ຄັນເຮົາມີຕົ້ນທຶນໜ້ອຍນີ້ ເຮົາແບບຢາກບໍລິຫານເງິນໃຫ້ຢູ່ລອດ ຍົກຕົວຢ່າງປະມານ 5 ຫຼຽນຊະ ຄັນເຮົາຢາກເຮັດອັນກຳໄລຕະຫຼາດນີ້ ເທື່ອໜຶ່ງເຮົາເຂົ້າສາມຮອບເນາະ ຮອບໜຶ່ງນີ້ເຮົາເຂົ້າໄປນີ້ ເຮົາຄວນເອົາກຳໄລຕະຫຼາດນີ້ຕໍ່ຫຼຽນຈັກຮອບອາຈານ? ຕໍ່ຫຼຽນຈັກຮອບ ໂອເຄ ເອົາ ສຳລັບໃຜທີ່ມີຕົ້ນທຶນໜ້ອຍເນາະທຸກຄົນເນາະ ສຳລັບທຸກຄົນທີ່ຢູ່ໃນມີດຕິ້ງນີ້ເນາະ ການທີ່ມີຕົ້ນທຶນໜ້ອຍນີ້ ເອີ້ນໄດ້ວ່າທ້າທາຍໄດ໋ເນາະ ເພາະວ່າຫຍັງ? ຖ້າເຮົາຢາກໄດ້ກຳໄລຫຼາຍນີ້ ແນ່ນອນເນາະ ເອີ້ນວ່າທ້າທາຍຫຼາຍເດີ ສຳລັບຕົ້ນທຶນທີ່ໜ້ອຍນີ້ເນາະ. ຂ້ອຍເອງກະເປັນຄົນໜຶ່ງລະທີ່ບໍ່ໄດ້ຄ່ອຍໃຊ້ຕົ້ນທຶນໜ້ອຍເນາະ ໃນການເກັບກຳໄລເນາະ. ຖາມວ່າເຮັດໄດ້ບໍ່ເນາະ ມີໂອກາດເປັນໄປໄດ້ບໍ່ ຖ້າວ່າຕົ້ນທຶນເຮົາໜ້ອຍ? ມີໂອກາດເປັນໄປໄດ້ເນາະ ແຕ່ວ່າເຮົາຕ້ອງເກັ່ງແດ່ເນາະ. ເກັ່ງແບບໃດລະ? ເທຣດໃຫ້ມີອັດຕາການຊະນະສູງເນາະ. ຖ້າເຮົາພາດຫຼາຍກວ່າເຮົາຊະນະນີ້ ເຮົາກຽມທີ່ຈະຂາດທຶນໄດ້ເລີຍເນາະ ສຳລັບຕົ້ນທຶນໜ້ອຍ. ອັນນີ້ນີ້ຂຶ້ນຢູ່ກັບທັກສະ ແລະ ຄວາມສາມາດຂອງແຕ່ລະຄົນເດີເນາະ. ຖ້າໃຫ້ຂ້ອຍແນະນຳແທ້ໆນີ້ ໃຫ້ເອົາຮອບລະ 2 ຫຼຽນ 3 ຫຼຽນ ກໍຖືວ່າສົມຄວນແລ້ວເນາະ ຕົ້ນທຶນ 5 ຫຼຽນເນາະ. ແຕ່ວ່າເຮັດຈັ່ງໃດເຮົາຈັ່ງເທຣດມີອັດຕາການຊະນະສູງເນາະ? ຕົ້ນທຶນໜ້ອຍນີ້ຕ້ອງຝຶກ ໂອເຄ ອັນນ່າ ມີ 21 ຫຼຽນ ບໍລິຫານທຶນໃຫ້ມັນໄດ້ຫ້າໄມ້ ເກັບຮອບ 2 ຫຼຽນ ອາຈານວ່າໄດ້ບໍ່? ມີໂອກາດເປັນໄປໄດ້ເນາະ ຖ້າຕົ້ນທຶນຮອດ 20 ປາຍຫຼຽນ ລະເກັບມາ 2 ຫຼຽນເນາະ ປະມານ 10% ເນາະ. 10% ນີ້ກະມີໂອກາດເປັນໄປໄດ້ສູງເລີຍເນາະ. ຖ້າວ່າເຮົາຄູນເງິນໄດ້ຮອດຫ້າໄມ້ແລ້ວໃດ໋ ຖ້າພາດຮອດຫ້າໄມ້ຕິດນີ້ ສະແດງວ່າເປັນນຳເທັກນິກຂອງເຮົາເນາະ ເປັນນຳການວິເຄາະຂອງເຮົາເນາະ. ມັນຕ້ອງກົມລວມກັນເນາະ ຖ້າເຮົາບໍລິຫານເງິນດີ ເທັກນິກຂອງເຮົາກໍຕ້ອງດີພ້ອມເນາະ ການວິເຄາະຂອງເຮົາຕ້ອງດີເນາະ. ຕົ້ນທຶນໜ້ອຍນີ້ອາໄສແບບວ່າເລື່ອງໃຈເນາະ ວ່າເລື່ອງໃຈແດ່ ແຕ່ວ່າຂ້ອຍກໍບໍ່ແນະນຳປານໃດເດ້ ວ່າທຸກຄົນຈະເອົາຕົ້ນທຶນໜ້ອຍຢ່າງດຽວນີ້ ເຜີໆຕົ້ນທຶນໜ້ອຍນີ້ຕິດລົບສະສົມ ສະສົມໄປ ມັນແຮ່ງຫຼາຍເນາະ. ຖ້າເຮົາມີຕົ້ນທຶນລະດັບໜຶ່ງເນາະ ຈັກ 30 40 50 ຫຼຽນລະ ມາເທຣດເກັບເອົາຮອບລະ 3 ຫຼຽນ 4 ຫຼຽນ ຂ້ອຍວ່າມີໂອກາດເປັນໄປໄດ້ກວ່າເນາະ. ອັນນີ້ກະ ຖ້າວ່າທຸກຄົນຍັງເປັນມືໃໝ່ ກໍເອົາຕົ້ນທຶນໜ້ອຍກ່ອນກໍໄດ້ເນາະ ບໍ່ຟ້າວທີ່ຈະເອົາຕົ້ນທຶນຫຼາຍເນາະ. ຖ້າຍັງເປັນເທຣດເດີມືໃໝ່ເນາະທຸກຄົນເນາະ ໃຫ້ເອົາຕົ້ນທຶນນ້ອຍໆກ່ອນ ເຮົາເຂົ້າມາຮ່ວມສຶກສາເນາະ. ຖ້າວ່າເຮົາມີປະສົບການແດ່ເນາະ 1 ເດືອນ 2 ເດືອນ ຫຼືວ່າ 4-5 ເດືອນຂຶ້ນໄປ ເຮົາຈັ່ງຫຍັບຕົ້ນທຶນຂຶ້ນໄປເນາະ. ໂອເຄ ມາ ດຽວເຮົາມາເລີ່ມເນາະ ສຳລັບບົດຮຽນມື້ນີ້ທຸກຄົນເນາະ ມີບໍ່ຫຼາຍເດີເນາະ ມີບໍ່ຫຼາຍ ຂ້ອຍໄດ້ຄັດຈ້ອນມາແລ້ວເນາະ. ຫຼັກໆເນາະ ຂ້ອຍກະຢາກໃຫ້ທຸກຄົນນີ້ເນາະ ຖ້າມີຊ່ວງໃດທີ່ບໍ່ເຂົ້າໃຈເນາະ ສາມາດຖາມຂ້ອຍໄດ້ເນາະ ສາມາດຖາມຂ້ອຍໄດ້. ມື້ນີ້ກະໄດ້ຄັດຈ້ອນເອົາ ອາຈານ ຕອນແລກໆ ຕອນທຳອິດອາຈານເຂົ້າມາເທຣດ ເຂົ້າມາວົງການເທຣດ ອາຈານເອົາຕົ້ນທຶນເທົ່າໃດເຂົ້າເທຣດ? ໂອເຄເນາະ ສຳລັບຕົ້ນທຶນທຸກຄົນເນາະ ທີ່ຂ້ອຍເອົາມາແລກໆເນາະ ສຳລັບຄຳຖາມໂຕນີ້ເນາະ ຂ້ອຍໄດ້ເຮັດຄລິບຕອບໄປແລ້ວຢູ່ໃນຕິກຕັອກເນາະ ແຕ່ວ່າມື້ນີ້ຂ້ອຍຈະມາເວົ້າຄືນເນາະ. ຕົ້ນທຶນທີ່ຂ້ອຍເອົາມານີ້ 5 ຫຼຽນເນາະ ແລກໆເລີຍເນາະ ຂ້ອຍຕັດສິນໃຈ ຂ້ອຍສຶກສາມາເງິນເດໂມປະມານເດືອນໜຶ່ງເນາະ ປະມານເດືອນໜຶ່ງສຶກສາ ປະ ຄິດວ່າຕົນເອງນີ້ມີຄວາມຮູ້ລະດັບໜຶ່ງລະ ການເທຣດມັນກໍບໍ່ຍາກປານໃດແມ່ນບໍ່? ມັນມີແຕ່ສອງທາງເດ້ ມີແຕ່ຊື້ກັບຂາຍເນາະ ມີແຕ່ຂຽວກັບແດງ ທາມເຟຣມ 30 ວິນາທີເນາະ. ເອົາຕົ້ນທຶນ 5 ຫຼຽນເຂົ້າໄປ ໄປໄມ້ລະ 1 ຫຼຽນນີ້ແຫຼະເນາະ ບໍ່ໄດ້ຄູນເງິນອີ່ຫຍັງເນາະ ໄປໄມ້ລະ 1 ຫຼຽນເນາະ ພາດ ພາດ ພາດເນາະ ວິນແລ້ວກໍພາດ ຕິດລົບເບິດ 5 ຫຼຽນເນາະ ບໍ່ໄດ້ເນາະ ບໍ່ໄດ້. ເອົາອີກ 5 ຫຼຽນ ຕິດລົບຄືເກົ່າເນາະ ພາຍໃນມື້ນັ້ນເນາະ ມື້ທຳອິດທີ່ຂ້ອຍເອົາເຂົ້າມາເທຣດເນາະ ບໍ່ໄດ້ລະ ຂ້ອຍເວົ້າກັບຕົວເອງ ຂ້ອຍຕ້ອງໄດ້ສຶກສາຮຽນຮູ້ໃຫ້ຫຼາຍກວ່ານີ້ກ່ອນເນາະ. ຄົນເຮົານະ ຊ່ວງແລກໆທີ່ເຂົ້າມາເທຣດເນາະ ບໍ່ຮູ້ວ່າທຸກຄົນເປັນບໍ່ ຈະບໍ່ຢາກສຶກສາກ່ອນ ໃນເມື່ອເຮົາຕິດລົບແລ້ວ ເຮົາຈັ່ງຕັ້ງໃຈສຶກສາເນາະ. ທຳອິດນີ້ຄິດວ່າມັນງ່າຍ ຄິດວ່າມັນງ່າຍເນາະ ຢາກທີ່ຈະເທຣດຢ່າງດຽວ ທີ່ຢາກເອົາເງິນເຂົ້າມາລົງທຶນຢ່າງດຽວເນາະ. ແຕ່ຫຼັງຈາກທີ່ຕິດລົບລະ ເລີ່ມລະ ເລີ່ມຄິດໄດ້ລະ ໂອ້ ບໍ່ໄດ້ເນາະ ຈັ່ງໄດ້ເລີ່ມມາສຶກສາຕອນທີ່ເຈັບໂຕເນາະ. ມັນຈະເປັນແບບນັ້ນ. ຖ້າທຸກຄົນຍັງບໍ່ທັນໄດ້ເຈັບໂຕ ຍັງບໍ່ທັນໄດ້ຕິດລົບນີ້ ຂ້ອຍແນະນຳໃຫ້ສຶກສາກ່ອນເນາະ. ຖ້າວ່າເຮົາບໍ່ສຶກສາລະຢາກເທຣດໃຫ້ມີກຳໄລຢ່າງດຽວນີ້ ໂອ້ ເປັນໄປໄດ້ຍາກທຸກຄົນເນາະ. ຖ້າຊິເດົາເອົາຢ່າງດຽວນີ້ເປັນໄປໄດ້ຍາກເນາະ. ວ່າເລື່ອງຄວາມຮູ້ນີ້ສຳຄັນຫຼາຍເນາະ. ຖ້າເຮົາມີຄວາມຮູ້ຫຼາຍກະເປັນການຫຼຸດຜ່ອນຄວາມສ່ຽງເນາະ. ໂອເຄທຸກຄົນເນາະ ມາເຂົ້າບົດຮຽນເນາະ. ດຽວຊ່ວງທ້າຍໆ ຂ້ອຍຈະຈົ່ງເວລາໃຫ້ປະມານ 10 ນາທີເນາະ ໃຫ້ທຸກຄົນມາຖາມໂອ້ລົມກັນເນາະ. ສຳລັບມື້ນີ້ເນາະ ຂ້ອຍກະບໍ່ໄດ້ຫວັງວ່າມັນຊິເປັນບົດຮຽນຄວາມຮູ້ທີ່ດີເລີດເລີເພີເຟັກອີ່ຫຍັງຕ່າງໆ ທຸກຄົນເນາະ. ຂ້ອຍກະເອົາຄວາມຮູ້ທີ່ຂ້ອຍມີມາແບ່ງປັນໃຫ້ກັບທຸກຄົນເນາະ. ໂຕນີ້ຈະເວົ້າເຖິງການປັ້ນພອດຂອງເຮົານີ້ແຫຼະທຸກຄົນເນາະ ໃຫ້ມັນເຕີບໂຕເນາະ ໃຫ້ມັນແບບຢູ່ໄດ້ດົນໆ ແບບຍືນຍົງເນາະ ແບບຢັ້ງຢືນເນາະ. The Blueprint of Pro Trader ທຸກຄົນເນາະ ພິມຂຽວສ້າງພອດຢັ້ງຢືນສະບັບນັກເທຣດມືອາຊີບທຸກຄົນເນາະ ປະມານ 20 ໜ້າເຈ້ຍທຸກຄົນເນາະ ປະມານ 20 ໜ້າເນາະ. ສຳລັບບົດຮຽນໃນມື້ນີ້ເນາະ ແຕ່ວ່າສ່ວນຫຼາຍແມ່ນຈະບົດຮຽນບໍ່ຫຼາຍດອກເນາະ. ກະຫຼັກໆ ທຸກຄົນເນາະ ຖ້າໄຟລ໌ບົດຮຽນໂຕທີ່ຂ້ອຍສົ່ງໃຫ້ຫັ້ນເນາະ ທຸກຄົນອ່ານທຳຄວາມເຂົ້າໃຈເບິດຫັ້ນນີ້ ໂອ້ ທຸກຄົນມີຄວາມຮູ້ຫຼາຍເລີຍແຫຼະເນາະ ຍົກລະດັບຄວາມຮູ້ຂອງຕົນເອງຂຶ້ນມາເນາະ. ຖ້າໃຜທີ່ຍັງບໍ່ໄດ້ທຸກຄົນເນາະ ດຽວຂ້ອຍຈະໃຫ້ເບີຕິດຕໍ່ກ່ອນເດີ. ຖ້າໃຜທີ່ຍັງບໍ່ໄດ້ໄຟລ໌ບົດຮຽນໂຕນັ້ນເນາະ ໃຫ້ທຸກຄົນຕິດຕໍ່ມາເນາະ ຕິດຕໍ່ມາທາງ WhatsApp ທຸກຄົນເນາະ 96428986. ອັນນີ້ຄືເບີ WhatsApp ຂອງຂ້ອຍເນາະ ທັກມາເນາະ ຂໍໄຟລ໌ບົດຮຽນຂ້ອຍເນາະ ຂ້ອຍຈະສົ່ງໃຫ້ຟຣີ. ມື້ແລກໆເນາະ ທີ່ຂ້ອຍໂພສຄລິບລົງໄປ ຄົນທັກມາປະມານ 100 ຄົນນີ້ແຫຼະເນາະ ປ້າໂທ້ ຂ້ອຍຈົນຕອບນຳແທບທີ່ຈະບໍ່ທັນເລີຍເນາະ. ກະແຈກໃຫ້ຟຣີໆ ທຸກຄົນເນາະ ບໍ່ໄດ້ມີຄ່າໃຊ້ຈ່າຍຫຍັງ ກໍບໍ່ໄດ້ເຮັດແບບເປັນປຶ້ມເປັນຫຍັງມາຂາຍດອກເນາະ ຈະເອົາໃຫ້ແບບຟຣີໆເລີຍ. ໂອເຄ ມາ ເຮົາໄປໜ້າທີໜຶ່ງນຳກັນທຸກຄົນເນາະ ໄປໜ້າທີໜຶ່ງນຳກັນ. ສຳລັບໂຕທີໜຶ່ງທຸກຄົນເນາະ ເວົ້າເລື່ອງຈິດຕະວິທະຍາ ແລະ ແນວຄິດຂອງນັກເທຣດເນາະ ແນວຄິດນັກເທຣດ. ຫຼັກໆ ຄົນເຮົານີ້ກະຈະແຕກຕ່າງກັນທາງດ້ານແນວຄວາມຄິດນີ້ແຫຼະທຸກຄົນເນາະ. ຄົນເຮົານີ້ເປັນຮ້ອຍເປັນພັນເປັນໝື່ນເປັນລ້ານຄົນນີ້ ບໍ່ມີດອກທີ່ຈະຄິດຄືກັນ ແມ່ນບໍ່ເນາະ? ຄືໂຕນີ້ນີ້ ຂ້ອຍຢາກໃຫ້ທຸກຄົນຕັ້ງຄຳຖາມກັບຕົນເອງໄດ໋ເນາະ. ຄົນທີ່ເຂົາເຈົ້າເທຣດປະສົບຜົນສຳເລັດ, ຄົນທີ່ເຂົາເຈົ້າເທຣດລະຢູ່ລອດ, ຄົນທີ່ເຂົາເຈົ້າເທຣດລະຫາເງິນໄດ້ເນາະ ໃນວົງການເທຣດນີ້ ເຂົາຄິດແບບໃດ? ມັນແຕກຕ່າງຈາກເຮົາແບບໃດ? ຖ້າສົມມຸດວ່າມື້ນີ້ທຸກຄົນຍັງບໍ່ທັນໄດ້ປະສົບຜົນສຳເລັດເນາະ, ອັນນີ້ກໍຕ້ອງໄດ້ຖາມຕົນເອງເນາະ. ປຽບທຽບໄດ້ເນາະ, ແຕ່ວ່າເຮົາປຽບທຽບໃນທາງທີ່ດີ, ໃນທາງທີ່ດີທຸກຄົນເນາະ, ໃນທາງທີ່ດີໄດ໋. ວ່າເລື່ອງການປຽບທຽບຕົວເອງກັບຄົນອື່ນເນາະ, ວ່າເລື່ອງຈິດຕະວິທະຍາເນາະ, ໃນບົດທີ 8 ເນາະ ຂອງຫຼັກສູດເນາະ ຂອງຫຼັກສູດການເທຣດນັ້ນ ຂ້ອຍໄດ້ອະທິບາຍແບບລະອຽດເລີຍເນາະ. ສຳລັບຈິດຕະວິທະຍາເນາະ ວ່າເລື່ອງອາລົມຄວາມຮູ້ສຶກເນາະ, ການປັບແນວຄິດຄືຈຸດເລີ່ມຕົ້ນຂອງຄວາມຢັ້ງຢືນໃນຕະຫຼາດການເງິນ ທຸກຄົນເນາະ. ອັນນີ້ຄືໜ້າທີໜຶ່ງເນາະ. ດຽວເຮົາມາເບິ່ງນີ້ ມາ ການປຽບທຽບແນວຄິດນັກເທຣດ ທຸກຄົນເນາະ. ອັນນີ້ນີ້ຂ້ອຍຈະເອົາມາປຽບທຽບແບບໃຫ້ເຫັນແບບຄວາມເປັນຈິງເລີຍທຸກຄົນເນາະ. ຫົວຂໍ້ປຽບທຽບເນາະ, ມັນຈະມີຫົວຂໍ້ປຽບທຽບເດີເນາະ. ທັດສະນະຄະຕິຕໍ່ຕະຫຼາດເນາະ, ເຫັນບໍ່? ທັດສະນະຄະຕິຕໍ່ຕະຫຼາດເນາະ. ອັນນີ້ນີ້ປຽບທຽບນັກເທຣດທຳມະດາ ແລ້ວກະນັກເທຣດມືໂປຣເດີທຸກຄົນເດີເນາະ. ຊ່ວງແລກໆນີ້ເປັນນັກເທຣດມືໃໝ່ເນາະ, ມີປະສົບການລະດັບໜຶ່ງເນາະ, ອາດຈະເດືອນໜຶ່ງສອງເດືອນກະເປັນນັກເທຣດທຳມະດາເນາະ, ຫຼືວ່າຢູ່ໄປເນາະ ເປັນປີໜຶ່ງບໍ່ເນາະ, ຍັງຢູ່ໃນ ຄັນວ່າຍັງເທຣດບໍ່ມີກຳໄລນະເນາະ ຫຼືວ່າກຳໄລນ້ອຍໆນີ້ ເຂົາເອີ້ນວ່ານັກເທຣດທຳມະດາເນາະ. ແຕ່ວ່ານັກເທຣດມືໂປຣນີ້ເຂົາເຮັດແບບໃດເນາະ? ຕົວທີໜຶ່ງທຸກຄົນເນາະ ວ່າເລື່ອງການເບິ່ງເນາະ, ເບິ່ງເປັນການພະນັນ ຢາກລວຍໄວໃນຄືນດຽວ. ເຫັນບໍ່? ອັນນີ້ຄືແນວຄິດຂອງນັກເທຣດທຳມະດາເນາະ. ເບິ່ງການເທຣດນີ້ເປັນການພະນັນ. ສະບາຍດີທີມງານທີ່ເຂົ້າໃໝ່ເດີ. ໂອເຄ ໄປຕໍ່ທຸກຄົນເນາະ. ແລະ ນັກເທຣດມືໂປຣທຸກຄົນເນາະ, ນັກເທຣດມືໂປຣ ເບິ່ງເປັນທຸລະກິດໄລຍະຍາວ, ໂຟກັສການເຕີບໂຕແບບສະໝ່ຳສະເໝີ. ເຫັນບໍ່? ເປັນຫຍັງເນາະ ທຸກຄົນຄືເຫັນວ່າຊ່ວງນີ້ຂ້ອຍຈຶ່ງຫຼຸດເນາະ ໃນການເກັບກຳໄລລົງມາ ເອົາພຽງແຕ່ 10 ເປີເຊັນ. ສະບາຍດີທີມງານທີ່ເຂົ້າມາໃໝ່ເດີທຸກຄົນເດີ. ເອົາພຽງແຕ່ 5 ເປີເຊັນ 10 ເປີເຊັນຂອງຕົ້ນທຶນເນາະ. ຕົວນີ້ແຫຼະສຳຄັນເນາະ. ຖ້າເຮົາຢາກລວຍໄວເນາະ, ເຮົາມີຄວາມໂລບເນາະ, ມັນບໍ່ຕ່າງຫຍັງກັບເຮົາເບິ່ງວ່າ ການເທຣດນີ້ເປັນການພະນັນເລີຍເນາະ. ຖ້ານັກເທຣດມືໂປຣເນາະ, ຄົນທີ່ຢູ່ລອດໃນວົງການນີ້ເນາະ, ຕ້ອງເບິ່ງໄລຍະຍາວທຸກຄົນເນາະ, ໂຟກັສໃນການເຕີບໂຕແບບໄລຍະຍາວເນາະ, ເກັບມື້ລະໜ້ອຍເນາະ, ມື້ລະ 10 ເປີເຊັນ 5 ເປີເຊັນຂອງຕົ້ນທຶນ. ໂຕນີ້ເປັນການດີທຸກຄົນເນາະ. ຂ້ອຍເຫັນຫຼາຍເນາະ ຂ້ອຍຍົກຕົວຢ່າງເນາະ ຂ້ອຍຍົກຕົວຢ່າງເດີ ບາງຄົນນີ້ມີງົບຢູ່ປະມານ 20 ຫຼຽນເນາະ ເທຣດຂຶ້ນໄປເນາະ ຮອດ 40-50 ຫຼຽນເນາະ ຫຼືວ່າເປັນ 100 ຫຼຽນເນາະ. ຂ້ອຍໄດ້ໄປຕອບຄອມເມັນຂອງທີມງານເນາະ ຢູ່ໃນຕິກຕັອກ ຖ້າໃຜທີ່ຕິດຕາມຂ້ອຍຈະຮູ້ເນາະ. ບາງຄົນເນາະ ງົບ 2 ຫຼຽນ ປັ້ນຂຶ້ນໄປຮອດ 100, ບາງຄົນງົບ 10 ຫຼຽນ 20 ຫຼຽນ ປັ້ນຂຶ້ນໄປຮອດ 100-200 ຫຼຽນເລີຍເນາະ. ບັດສຸດທ້າຍກັບມາຕິດລົບຄືເກົ່າເນາະ. ອັນນີ້ແຫຼະສຳຄັນທຸກຄົນເນາະ. ເຖິງວ່າເຮົາຊິເທຣດໄດ້ກຳໄລຫຼາຍສ່ຳໃດກໍຢ່າເນາະ, ມື້ນີ້ໄດ້ຫຼາຍ ມື້ອື່ນໄດ້ຫຼາຍ, ແຕ່ມື້ຕໍ່ມາຕິດລົບເບິດ, ມັນບໍ່ໄດ້ມີຄວາມໝາຍອີ່ຫຍັງເລີຍເນາະ. ທັງທີ່ສິ່ງທີ່ເຮົາໄດ້ມາກັບຄືນໃຫ້ຕະຫຼາດເບິດເລີຍ, ມັນບໍ່ໄດ້ມີຄວາມໝາຍເດ້. ເຮົາເຮັດແບບນັ້ນນີ້ມັນເສຍເວລາໄປຊື່ໆເນາະ. ມັນບໍ່ດີແມ່ນບໍ່? ເຖິງແມ່ນວ່າເຮົາບວກມື້ລະ 1 ຫຼຽນ, ແຕ່ວ່າເຮົາບວກທຸກມື້ເດ້ ແມ່ນບໍ່? ມື້ນີ້ກໍໄດ້ໜຶ່ງ ມື້ອື່ນກໍໄດ້ໜຶ່ງ ໄດ້ໜຶ່ງ ບວກຂຶ້ນໄປທຸກມື້ ທຸກມື້ ທຸກມື້. ອັນນີ້ເຂົາເອີ້ນວ່າເປັນການເຕີບໂຕທີ່ແທ້ຈິງເນາະ. ໂຕນີ້ນີ້ບໍ່ເສຍເວລາເນາະ, ພອດຂອງເຮົາກໍເຕີບໂຕ, ພອດຂອງເຮົາກໍຂຽວທຸກມື້ເນາະ. ຖ້າຊັ້ນໃຫ້ເບິ່ງການເທຣດເປັນໄລຍະຍາວເດີທຸກຄົນເດີເນາະ, ຕ້ອງເບິ່ງເປັນໄລຍະຍາວ. ຢ່າຄິດວ່າ ຢາກລວຍໄວເນາະ, ຢາກລວຍໄວພາຍໃນຂ້າມຄືນເນາະ. ແລະໂຕຕໍ່ມາເນາະ, ໂຕຕໍ່ມາ ການຕັດສິນໃຈເທຣດເນາະ. ວ່າເລື່ອງການຕັດສິນໃຈເທຣດ, ນັກເທຣດທຳມະດານີ້ໃຊ້ຄວາມຮູ້ສຶກ, ໃຊ້ອາລົມເນາະ ຫຼືວ່າຂ່າວສື່ສັງຄົມເນາະ, ໂຕນີ້ແຫຼະ. ແຕ່ວ່ານັກເທຣດມືໂປຣບາດນີ້ເນາະ, ເຂົາໃຊ້ນີ້ອັດຕາສະຖິຕິ ທຸກຄົນເນາະ, ອັດຕາສະຖິຕິ ແລະເງື່ອນໄຂລະບົບທີ່ຜ່ານການທົດສອບເນາະ. ເອີ້ນໄດ້ວ່າໂຕນີ້ນີ້ເຂົາໄດ້ເກັບກຳມາແລ້ວເນາະ ວ່າເທັກນິກນີ້ເນາະ, ຍົກຕົວຢ່າງ ເທັກນິກນີ້ ຮູບແບບການເດີນເງິນແບບນີ້ເນາະ, ທີ່ຜ່ານມາເຮົາເຄີຍທົດລອງ ເຮົາເຄີຍໃຊ້ມາແລ້ວເນາະ, ມັນໄດ້ຜົນເນາະ. ເຮົາເຮັດແບບນີ້ແບບເກົ່າເນາະ, ມື້ນີ້ກໍເດີນເງິນແບບນີ້ ໂອເຄ, ບໍລິຫານຕົ້ນທຶນແບບນີ້, ຕັ້ງເປົ້າໝາຍເທົ່ານີ້, ເປົ້າເສຍເທົ່ານີ້ເນາະ. ອັນນີ້ນີ້ເຂົາເອີ້ນວ່າມີແຜນເນາະ, ມີແຜນ ໄດ້ເກັບກຳສະຖິຕິມາເປັນທີ່ຮຽບຮ້ອຍແລ້ວເນາະ. ນີ້ແຫຼະທຸກຄົນເນາະ, ຖ້າໃຜທີ່ຍັງເຂົ້າອໍເດີຕາມຄວາມຮູ້ສຶກ ຕາມອາລົມເນາະ, ຢາກຊື້ລະຊື້ ຢາກຂາຍລະຂາຍລະ ລຽບຮ້ອຍເນາະ, ມີແຕ່ເສຍກັບເສຍເດີທຸກຄົນເດີເນາະ. ໂຕນີ້ສຳຄັນຫຼາຍເນາະ. ມາຫົວຂໍ້ປຽບທຽບໂຕນີ້ເນາະ, ການປະເຊີນໜ້າກັບຄວາມສ່ຽງເນາະ, ການປະເຊີນໜ້າກັບຄວາມສ່ຽງ. ນັກເທຣດທຳມະດານີ້ຫຼີກລ່ຽງຄວາມຈິງເນາະ, ບໍ່ຕັ້ງ stop loss ປ່ອຍໃຫ້ລາກເນາະ. ຄົນທີ່ເທຣດເສຍຕິດລົບຫຼາຍນີ້ ອັນນີ້ຂ້ອຍກໍເຫັນຫຼາຍເນາະ, ເວລາເສຍແລ້ວປະໃຫ້ເສຍຫຼາຍເນາະ, ເສຍແບບຫັກຫ້າມໃຈຕົວເອງບໍ່ຢູ່, ເສຍຈົນພອດແຕກ, ເສຍຈົນເບິດເງິນໃນກະເປົາເນາະ, ເອົາເທົ່າໃດກໍບໍ່ຢຸດເນາະ. ອັນນີ້ນີ້ເຂົ້າຂ່າຍແບບນັກເທຣດທຳມະດາແຫຼະ, ຍັງບໍ່ເປັນນັກເທຣດມືໂປຣລະເນາະ ໂຕນີ້ທຸກຄົນເນາະ. ແມ່ນຈານ ແບບນັ້ນເລີຍ ແບບນັ້ນເລີຍເນາະ. ບັດນັ້ນນະ ເຮົາຈະໄດ້ສະຕິຕອນທີ່ວ່າເຮົາເສຍໄປເບິດແລ້ວເນາະ. ເຮົາຈະໄດ້ສະຕິ ຮູ້ສຶກເສຍດາຍ ແບບ ໂອ້ ບໍ່ໜ້າເຮັດຈັ່ງຊີ້ເລີຍເນາະ. ອັນນີ້ປະສົບການຈິງຂອງຂ້ອຍເນາະ ອີ່ຫຼີທຸກຄົນເນາະ. ຊ່ວງແລກໆ ແບບຄວບຄຸມຕົວເອງບໍ່ໄດ້ເລີຍເນາະ. ຕອນເສຍນີ້ແຫຼະມັນຄວບຄຸມບໍ່ໄດ້ເນາະ, ເຮົາຢາກເອົາຄືນ ຢາກນຳທຶນຄືນເນາະ. ບາດນັ້ນລະ ຕິດລົບແບບໜັກໃນມື້ດຽວ, ທັງທີ່ຕະຫຼາດມື້ນັ້ນເນາະ ມັນບໍ່ໂອເຄ ມັນບໍ່ງາມ, ເຕັກນິກຂອງເຮົາໃຊ້ບໍ່ໄດ້ຜົນເນາະ. ຫຼາຍໆຄົນກໍເທຣດຕິດລົບ, ແຕ່ວ່າມື້ນັ້ນນີ້ເປັນມື້ທີ່ເຮົາແບບຫັກຫ້າມໃຈຕົວເອງບໍ່ໄດ້ເນາະ, ເຮັດໃຫ້ຕິດລົບໄປຫຼາຍເນາະ. ຂ້ອຍເຊື່ອໂລດເນາະ, ຫຼາຍໆຄົນເນາະ ເຄີຍເທຣດມີກຳໄລມາເນາະ, ແຕ່ລະມື້ ແຕ່ລະມື້ໄດ້ມື້ລະໜ້ອຍ ມື້ລະໜ້ອຍ ມື້ລະໜ້ອຍ, ບັດໄປເສຍມື້ດຽວລະຢຸດບໍ່ໄດ້ເນາະ, ເຮັດໃຫ້ຕິດລົບໄປ. ຂ້ອຍເອງເທຣດແບບນັ້ນແຫຼະ, ຊິປັ້ນມາ 10 ປາຍມື້ 20 ມື້ເນາະ, ໄປລົບມື້ດຽວເບິດເລີຍ ກຳໄລທີ່ຫາຍມາ. ບັດເສຍແລ້ວເຮົາຢາກເຕີມເງິນເຂົ້າໄປ, ຢາກເອົາຄືນອີກເນາະ, ເອົາໄປເອົາມາລະຕິດລົບເນາະ. ບາດນັ້ນລະຈຶ່ງຄິດໄດ້ທຸກຄົນເນາະ, ອັນນີ້ນີ້ຕ້ອງໄດ້ປັບປ່ຽນເລີຍໄດ໋. ຖ້າວ່າທຸກຄົນຍັງເປັນແບບນີ້ ອັນຕະລາຍເນາະທຸກຄົນເນາະ, ອັນຕະລາຍຫຼາຍເນາະ. ນັກເທຣດມືໂປຣນີ້ຍອມຮັບຄວາມສ່ຽງຕັ້ງແຕ່ກ່ອນເຂົ້າອໍເດີ, ຕັດຂາດທຶນຕາມລະບຽບ. ເຫັນບໍ່? ເຮົາເສຍໄປເທົ່າໃດ ເຮົາຈຶ່ງຊິພັກ, ເສຍໄປເທົ່າໃດ ເຮົາຈຶ່ງຊິເຊົາກ່ອນເນາະ. ໂຕນີ້ສຳຄັນຫຼາຍເດີທຸກຄົນເດີເນາະ, ໂຕນີ້ສຳຄັນຫຼາຍເນາະ. ອັນນີ້ຕ້ອງເຮັດຕາມແຜນເລີຍເນາະ. ຄືຂ້ອຍເອງກໍພາດໄປສີ່ໄມ້ ຫ້າໄມ້ ຫົກໄມ້ລະ ເອົາແທ້ໆລະ ພັກກ່ອນເນາະ. ໂຕນີ້ນີ້ສຳຄັນເນາະ, ມີກຳໄລກໍຖອນອອກໄປນຳ ຖ້າວ່າຫັກຫ້າມໃຈຕົວເອງບໍ່ໄດ້ເນາະ. ຫັກຫ້າມໃຈຕົວເອງບໍ່ໄດ້ແທ້ໆ ກໍມີກຳໄລແລ້ວກໍແບ່ງຖອນອອກນຳເນາະ. ຢ່າງໜ້ອຍກໍຖອນຕົ້ນທຶນອອກໄວ້ກໍເປັນການດີເນາະ ເຮົາກໍຍັງມີຕົ້ນທຶນເນາະ ຍັງເຂົ້າໄປຢູ່ໃນກະເປົາເນາະ. ບັດນີ້ທຸກຄົນເນາະ ມາໜ້າຕໍ່ໄປເດີ ໜ້າຕໍ່ໄປນີ້ວ່າເຖິງການເອົາຊະນະກັບດັກທາງອາລົມເນາະ. ໂຕນີ້ນີ້ ໂອ້ ເປັນບັນຫາທີ່ໃຫຍ່ຫຼວງເນາະ ສຳລັບຄົນທີ່ເທຣດ ຄົນທີ່ລົງທຶນເນາະ ມັນໄດ້ຕໍ່ສູ້ກັບອາລົມຄວາມຮູ້ສຶກຂອງຕົວເອງເປັນຫຼັກເນາະ. ເຖິງວ່າເຈົ້າຊິມີເທັກນິກດີ ແຜນການດີເນາະ ແຕ່ເຈົ້າບໍ່ສາມາດທີ່ຈະເອົາຊະນະອາລົມຂອງຕົວເອງໄດ້ ກຽມເນາະ ກຽມເລີຍແຫຼະເນາະ ບໍ່ມີທາງໄປລອດທຸກຄົນເນາະ. ໂຕນີ້ເນາະ ຈະເວົ້າເຖິງໂຟໂມເນາະ ຄວາມຢ້ານຕົກລົດເນາະ ພາໃຫ້ເຂົ້າອໍເດີໃນຈຸດທີ່ບໍ່ໄດ້ປຽບເນາະ. ວິທີແກ້ຄືລໍຖ້າໃຫ້ລາຄາມາຮອດໂຊນທີ່ເຮົາສະເໝີເນາະ ໂຊນຂອງເຮົາສະເໝີ. ໂຕນີ້ນີ້ປຽບທຽບໃສ່ຄວາມຢ້ານເດີທຸກຄົນເດີເນາະ. ຄວາມຢ້ານຂອງຄົນເຮົານີ້ເຫັນວ່າກຣາຟມັນຂຶ້ນໄປສູງໆເນາະ ກຣາຟມັນຂຶ້ນໄປສູງໆ ເຮົາລະມັກເຂົ້າໄປຊື້ຕອນນັ້ນເນາະ ຄິດວ່າ ໂອ້ ຢ້ານຕົກລົດ ມັນຍັງຊິຂຶ້ນອີກ ມັນຍັງຊິຂຶ້ນອີກ. ເຮົາໄປເຂົ້າຊື້ຊ່ວງທີ່ມັນຂຶ້ນໄປສູງແລ້ວນະ ບັດສຸດທ້າຍກຣາຟມັນກັບລົງມາເນາະ ເຮັດໃຫ້ເຮົາຕິດລົບໄປເນາະ ເຮັດໃຫ້ເຮົາຕິດລົບໄປ. ໂຕນີ້ສຳຄັນເນາະ ໂຕນີ້ສຳຄັນຫຼາຍ ຕ້ອງເບິ່ງເທຣນດີໆເນາະ ຕ້ອງເບິ່ງເທຣນດີໆເນາະ. ບັດມັນຂຶ້ນໄປສູງໆແລ້ວຍັງຊິຊື້ຢູ່ນະ ໂອ້ ກຽມໂລດທຸກຄົນເນາະ ກຣາຟມັນຊິກັບໂຕລົງມາລະ ເຮົາຊິໄປເຂົ້າຊື້ຕາມຊື້ໆ ມີໂອກາດທີ່ຈະເຈັບເນາະ. ຖ້າงั้ນນີ້ກະຢ່າໃຫ້ອາລົມເນາະ ເຫັນຕະຫຼາດ ໂອ້ ຂຶ້ນຢ່າງດຽວລະຢ້ານຕົກລົດນີ້ບໍ່ໄດ້ເດີທຸກຄົນເນາະ. ແລ້ວກະໂຕນີ້ທຸກຄົນເນາະ ການເທຣດແກ້ແຄ້ນ ເຫັນບໍ່ ກັບດັກທາງອາລົມເນາະ ຄືທີ່ຂ້ອຍເວົ້າ ການເທຣດແກ້ແຄ້ນ ເມື່ອເສຍແລ້ວເກີດຄວາມໂມໂຫ ຢາກເອົາຄືນທັນທີ ພາໃຫ້ໂອເວີເທຣດເນາະ. ວິທີແກ້ຄືການປິດຈໍແລ້ວພັກຜ່ອນ. ໂອເວີເທຣດນີ້ກໍຄືການທີ່ວ່າເຮົາແບບໄປອໍອິນບາດດຽວເນາະ ໝົດໜ້າຕັກທຸກຄົນເນາະ ໄປໄມ້ໃຫຍ່ວ່າຊັ້ນຊະເນາະ. ເລີ່ມລະຄູນເງິນຂຶ້ນໄປ ໄມ້ໃຫຍ່ຂຶ້ນ ໃຫຍ່ຂຶ້ນເນາະ ຈາກເສຍ 100 ຄູນໄປ 200 400 800 ບາດດຽວເນາະ. ໂຕນີ້ກະອັນຕະລາຍທຸກຄົນເນາະ ຢ່າທີ່ຈະແກ້ແຄ້ນເດັດຂາດທຸກຄົນເນາະ. ແກ້ແຄ້ນຕະຫຼາດນີ້ລຽບຮ້ອຍເລີຍເນາະ ມີໂອກາດທີ່ຈະເສຍຫຼາຍເນາະ. ຖ້າงั้ນນີ້ກະພັກທຸກຄົນເນາະ. ວິທີແກ້ຄືປິດໜ້າຈໍໂທລະສັບ ແລ້ວກໍໄປເຮັດແນວອື່ນເນາະ ປິດໜ້າຈໍຄອມໄປເຮັດແນວອື່ນກ່ອນເນາະ ໃຫ້ອາລົມເຮົາເຢັນກ່ອນເນາະ. ແລ້ວກະຄວາມໂລບຄອບງຳທຸກຄົນເນາະ ຄວາມໂລບຄອບງຳ ເມື່ອໄດ້ກຳໄລຮອດເປົ້າແລ້ວ ບໍ່ຍອມປິດເນາະ ຫວັງວ່າຈະໄດ້ຫຼາຍກວ່າເກົ່າເນາະ. ໂຕນີ້ນີ້ເປັນກັນຫຼາຍເນາະ ໄດ້ກຳໄລແລ້ວບໍ່ຍອມເຊົາເນາະ ຊິໄດ້ຫຼາຍລະໄປເລື້ອຍໆ ໄປເລື້ອຍໆເນາະ. ຕ້ອງຕັ້ງເປົ້າໝາຍໃຫ້ຊັດເຈນເດີທຸກຄົນເດີເນາະ ເຫັນບໍ່? ວິທີແກ້ຄືຕ້ອງຕັ້ງ TP ໃຫ້ຊັດເຈນເນາະ TP ນີ້ take profit ເນາະ ຫຼືວ່າເປົ້າກຳໄລຂອງເຮົາຫັ້ນແຫຼະເນາະ ວ່າເຮົາໄດ້ເທົ່າໃດເຮົາຈັ່ງຊິພັກເນາະ. ຕ້ອງຕັ້ງໃຫ້ມັນຊັດເຈນເດີເນາະ ຕັ້ງໃຫ້ມັນຊັດເຈນ. ຄັນວ່າບໍ່ມີເປົ້າຊັດເຈນນີ້ ເຮົາຊິເທຣດໄປເລື້ອຍໆ ເທຣດໄປ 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 ບໍ່ມີມື້ພັກເນາະ. ເພາະວ່າເຮົາບໍ່ໄດ້ເວົ້າກັບຕົນເອງເດ້ວ່າ ເອີ ຂ້ອຍໄດ້ກຳໄລ 10 ຫຼຽນແລ້ວຂ້ອຍຈະພັກ ໄດ້ກຳໄລ 100 ແລ້ວຂ້ອຍຈະພັກເນາະ. ຖ້າເຮົາບໍ່ມີເປົ້າໝາຍຊັດເຈນນີ້ ເທຣດຢ່າງດຽວ ເຮົາຈະເທຣດຕາມອາລົມເນາະ ເທຣດເພື່ອຄວາມຕື່ນເຕັ້ນເນາະ. ເຮົາບໍ່ໄດ້ເຂົ້າມາວົງການເທຣດເພື່ອທີ່ຈະຫາເງິນທີ່ແທ້ຈິງເນາະ ເຂົ້າມາເພື່ອຕາມກະແສ ເຫັນຄົນອື່ນເທຣດ ເຫັນຄົນອື່ນໂຊເງິນເນາະ ໂຊພອດ ມີກຳໄລລະ ຢາກເຂົ້າມາຊື່ໆເນາະ ເທຣດເພື່ອຄວາມມ່ວນຊື່ໆ ບໍ່ເອົາເນາະທຸກຄົນເນາະ ບໍ່ເຮັດແບບນັ້ນເນາະ. ອັນນີ້ຂ້ອຍບໍ່ແນະນຳເລີຍເນາະ. ທຸກຄົນເນາະ ຫວັງວ່າທຸກຄົນຈະເຂົ້າໃຈເນາະ ສຳລັບໜ້ານີ້. ໄປໜ້າຕໍ່ໄປເນາະ ແລ້ວກໍໂຕຕໍ່ມາເນາະ ວ່າເລື່ອງແນວຄິດ ເລື່ອງຄວາມເປັນໄປໄດ້ເນາະ ແນວຄິດຄວາມເປັນໄປໄດ້ ທຸກໆໄມ້ ເຫັນບໍ່ທຸກຄົນເນາະ? ຮະ ຫຍັງເກາະ? ອັນໂຕນີ້ບໍ່ ອາຈານລົງຕິກຕອກວ່າຊິແຈກໃຫ້ຟຣີ? ບໍ່ແມ່ນເນາະ ບໍ່ແມ່ນເດີ ໂຕນີ້ໂຕໃໝ່ເດີທຸກຄົນເດີ ໂຕນີ້ເປັນໄຟລ໌ບົດຮຽນໂຕໃໝ່ເນາະ. ໂຕທີ່ຂ້ອຍຈະແຈກໃຫ້ຟຣີນີ້ ບໍ່ແມ່ນໂຕນີ້ເນາະ ໂຕນັ້ນນີ້ປະມານ 100 ປາຍໜ້າເນາະ ຂ້ອຍໄດ້ອັບໂຫຼດເປັນ PDF ໄວ້ແລ້ວເນາະ. ບໍ່ແມ່ນເນາະ ບໍ່ແມ່ນໂຕນີ້ເດີທຸກຄົນເດີ ເປັນໂຕອື່ນອີກເນາະ. ຖ້າໃຜໄດ້ກະລອງໄປອ່ານທຳຄວາມເຂົ້າໃຈເນາະ. ໂອເຄ ມາຕໍ່ບົດຮຽນເຮົາ. ໂຕນັ້ນມັນເປັນແນວໃດ ກັບໂຕນີ້ມັນແຕກຕ່າງກັນແນວໃດ? ໂຕນັ້ນນີ້ມັນຈະແຍກເນາະ ມັນຈະມີຢູ່ 10 ບົດ ແລ້ວກະແຍກອອກເປັນຫ້າລະດັບເນາະ. ມັນຈະລວມທັງຄວາມຮູ້ພື້ນຖານເນາະ ແບບມັນເອີ້ນວ່າບົດຮຽນມັນຄົບກວ່າເນາະ. ມັນຈະມີທັງຄວາມຮູ້ພື້ນຖານຈົນໄປຮອດແບບກ່ອນທີ່ເຮົາຈະລົງມືຈິງເນາະ ແບບມັນກວມລວມເລີຍສຳລັບໄຟລ໌ບົດຮຽນໂຕນັ້ນເນາະ. ໂອເຄ ທັກມາຫາຂ້ອຍເນາະ ດຽວຂ້ອຍຈະສົ່ງໃຫ້ໄປອ່ານເນາະ. ໂອເຄ ມາທຸກຄົນເນາະ ທຸກໆໄມ້ເນາະ ທຸກໆໄມ້ ໂອເຄ ທຸກໆໄມ້ນີ້ມີໂອກາດຊະນະ ແລະ ເສຍເທົ່າກັນເດີທຸກຄົນເດີ 50-50 ເນາະ. ເພາະວ່າມັນມີສອງທາງເດ້ແມ່ນບໍ່? ມັນມີສອງທາງ ມີແຕ່ຊື້ກັບຂາຍ ມີແຕ່ຂຽວກັບແດງ. ຖ້າงั้ນນີ້ 50-50 ເນາະ 50-50 ເລີຍເນາະ ໂອກາດຊະນະ ແລ້ວກະໂອກາດທີ່ເຮົາຈະເສຍເນາະ. ແລະ ການເທຣດເນາະ ຄືເກມສະຖິຕິເດີທຸກຄົນເດີ ຄືເກມສະຖິຕິເດີ. ເມື່ອນັກເທຣດມືອາຊີບເຂົ້າໃຈວ່າ ຜົນລັບຂອງການເທຣດແຕ່ລະໄມ້ແມ່ນເກີດຂຶ້ນແບບສຸ່ມເນາະ ເກີດຂຶ້ນແບບສຸ່ມ. ແຕ່ເມື່ອເທຣດໃນປະລິມານຫຼາຍເນາະ ຢ່າງເຊັ່ນວ່າ 100 ໄມ້ເນາະ ລະບົບທີ່ມີຄວາມໄດ້ປຽບເນາະ ລະບົບທີ່ມີຄວາມໄດ້ປຽບ ແລະ ມີ RR ເນາະ ທີ່ດີ RR ທີ່ດີນີ້ເປັນການບໍລິຫານຕົ້ນທຶນຂອງເຮົາຫັ້ນແຫຼະເນາະ ໄປໜຶ່ງ ຄູນໄປສອງ ຄູນໄປສີ່ ຄູນໄປແປດເນາະ ໂຕນີ້ນີ້ເນາະ ການບໍລິຫານຕົ້ນທຶນຂອງເຮົາເນາະ ຈະສ້າງກຳໄລສຸດທິໃຫ້ກັບພອດໄດ້ສະເໝີເນາະ ເຫັນບໍ່ເນາະ ໂຕນີ້. ຖ້າงั้ນນີ້ວ່າເລື່ອງຄວາມໄດ້ປຽບທາງດ້ານເທັກນິກຂອງເຮົາຕ້ອງອັດຕາຊະນະ 60% ຂຶ້ນໄປເດີເນາະ. ຖ້າເທັກນິກທີ່ໄປ 100 ໄມ້ເນາະ ພາດໄປແລ້ວ 60 ໄມ້ ວິນແຕ່ 40 ໄມ້ນີ້ ກຽມປ່ຽນເລີຍເນາະ ສະແດງວ່າອັດຕາຊະນະບໍ່ສູງເນາະ ບໍ່ສາມາດສ້າງກຳໄລໄດ້ເນາະ. ບາດນີ້ ໂຕນີ້ສຳຄັນທຸກຄົນເນາະ ປັດຊະຍາການລໍຖ້າ ປັດຊະຍາການລໍຖ້າຂອງວໍເຣັນ ບັບເຟັດເນາະ ວໍເຣັນ ບັບເຟັດ. ຕະຫຼາດການເງິນຄືເຄື່ອງມືທີ່ອອກແບບມາເພື່ອຍ້າຍເງິນຈາກຄົນທີ່ໃຈຮ້ອນໄປຫາຄົນທີ່ໃຈເຢັນ. ທຸກຄົນຄິດວ່າໂຕນີ້ແມ່ນບໍ່? ຕາມທີ່ຄຳເວົ້າໂຕນີ້ເລີຍ. ຂ້ອຍວ່າເກືອບ 100% ເນາະ ແມ່ນຕາມນີ້ເນາະ. ໃຜທີ່ໃຈຮ້ອນນີ້ມັກທີ່ຈະເສຍເງິນເນາະ. ຕ້ອງໃຈເຢັນໆ ທຸກຄົນເນາະ ຕ້ອງໃຈເຢັນໆ ໃນວົງການເທຣດຕ້ອງໃຈເຢັນໆເດີເນາະ. ໂຕນີ້ສຳຄັນຫຼາຍເນາະ. ຕະຫຼາດການເງິນມັນເປັນເຄື່ອງມືເນາະ ທີ່ອອກແບບມາແລ້ວ ທີ່ຈະຍ້າຍເງິນຈາກຄົນທີ່ໃຈຮ້ອນໄປຫາຄົນທີ່ໃຈເຢັນເນາະ. ຖ້າงั้ນເຮັດຈັ່ງໃດລະ ເຮົາຈຶ່ງເປັນຄົນທີ່ໃຈເຢັນ? ບາດນີ້ກັບມາຖາມຕົນເອງເນາະ ວິທີເຮັດຈັ່ງໃດເຮັດໃຫ້ໃຈເຢັນເນາະ? ອາດຈະໄປຖາມຜູ້ຊ່ຽວຊານ ປະລະມາຈານ AI ດູເນາະ ວິທີໃຈເຢັນເຮັດແບບໃດ? ບໍ່ໝາຍຄວາມວ່າຊິເຂົ້າໄປນັ່ງຢູ່ຕູ້ເຢັນ ບໍ່ແມ່ນເດ້ທຸກຄົນເນາະ. ບໍ່ເອົາເດ້ແບບນັ້ນເນາະ ມັນກໍຕ້ອງມີວິທີເນາະ ແມ່ນບໍ່? ຕ້ອງຢ່າງຫົວເລີຍ ອາຈານວ່າຕະກີ້. ໂອເຄເນາະ ບາງຄົນນີ້ ໂອ້ ໃຈຂ້ອຍເຢັນລະ ເອົານ້ຳກ້ອນມາແປະໃສ່ວ່າຊັ້ນ ມັນບໍ່ແມ່ນລະທຸກຄົນເນາະ. ອາຈານເຮັດແນວໃດຈຶ່ງໃຈບໍ່ເຕັ້ນນະ? ໃຈບໍ່ເຕັ້ນ ເຂົ້າອໍເດີໄປນີ້ ໂອ້ຍເນາະ ໃຈເຕັ້ນຕຶບໆໆໆເລີຍແມ່ນບໍ່? ແມ່ນໆ ແບບນັ້ນເລີຍ. ສຳລັບຂ້ອຍເນາະ ໜຶ່ງເນາະ ວ່າເລື່ອງການທີ່ເຮົາຊຳນານເນາະ ເຮົາຊຳນານ ເຮົາຝຶກຝົນຢູ່ເປັນປະຈຳ ເຮົາຈະມີຄວາມໝັ້ນໃຈ ແມ່ນບໍ່? ໂຕນີ້ສຳຄັນຫຼາຍເດີ ພະຍາຍາມທີ່ຈະແບ່ງເວລາໃຫ້ກັບຕົນເອງໃນແຕ່ລະມື້ ໄດ້ຝຶກເທຣດເນາະ ເງິນເດໂມ ເງິນທົດລອງ ຝຶກເລື້ອຍໆ ຝຶກເປັນປະຈຳເນາະ. ເວລາທີ່ເຮົາກົດເຂົ້າອໍເດີເນາະ ມັນຈະບໍ່ຕື່ນເຕັ້ນເນາະ ບໍ່ລັງເລເນາະ ແລ້ວກະບໍ່ຈຳເປັນຕ້ອງເຂົ້າໄມ້ໃຫຍ່ຫຼາຍເນາະ. ຖ້າວ່າໄມ້ 10 ຫຼຽນ 20 ຫຼຽນ ເຮັດໃຫ້ເຮົາຕື່ນເຕັ້ນລະ ເຮົາຫຍັບລົງມາເປັນໄມ້ 1 ຫຼຽນ 2 ຫຼຽນເອົາເນາະ. ຖ້າເຮົາໄປເງິນນ້ອຍລະ ເຮົາຈະຊິວ ເຮົາຈະບໍ່ກົດດັນ ເຮົາຈະບໍ່ຕື່ນເຕັ້ນເກີນໄປເນາະ. ເຫັນບໍ່ ເຮົາເທຣດເງິນເດໂມເນາະ ເຮົາຈະຊິວເລີຍ ເພາະວ່າມັນບໍ່ໄດ້ສົ່ງຜົນກະທົບອີ່ຫຍັງກັບເຮົາ ມັນບໍ່ໄດ້ເຮັດໃຫ້ເຮົາຮູ້ສຶກວ່າຢ້ານເນາະ ຢ້ານເສຍເນາະ ໂອ້ ໄປລະ ຢ້ານເສຍເນາະ ເກີດອາລົມຫັ້ນນະ. ຖ້າງານນີ້ກະໄປໄມ້ນ້ອຍໆ ຝຶກໃຫ້ເປັນປະຈຳເນາະ. ຄວາມຊຳນານ ຄວາມໝັ້ນໃຈ ກະເກີດຈາກການຝຶກຝົນນີ້ແຫຼະເນາະ. ຄືຂ້ອຍເອງຢູ່ໃນວົງການເທຣດມາຫຼາຍປີເນາະ ຂ້ອຍເຂົ້າອໍເດີໄປຫຼາຍໄມ້ເນາະ ນັບບໍ່ຖ້ວນລະຕິເບາະ ຈັກໄມ້ລະກົດເຂົ້າໄປເນາະ. ກະເລີຍເຮັດໃຫ້ມີຄວາມໝັ້ນໃຈເນາະ ກະຫຼຸດຜ່ອນຄວາມຕື່ນເຕັ້ນເນາະ. ຖ້າຂ້ອຍໄປໄມ້ໃຫຍ່ເນາະ ໄມ້ຫຼັກພັນ ສອງພັນຂຶ້ນໄປ ຫ້ວຍ ຂ້ອຍກະຕື່ນເຕັ້ນຄືກັນໄດ໋ເນາະ ໄປອໍເດີໃຫຍ່ເດ້ ເພາະວ່າມັນເສຍລະມັນສົ່ງຜົນກະທົບຕໍ່ເຮົາເດ້ເນາະ. ຄັນໄມ້ລະ 1 ຫຼຽນ 2 ຫຼຽນນີ້ ໂຄດຊິວເລີຍແຫຼະ ຫຼັບຕາກົດກະຍັງໄດ້ເນາະ ເສຍກະບໍ່ເປັນຫຍັງ ເສຍໄປສ່ຳນັ້ນຊື່ໆ ແມ່ນບໍ່? ໂຕນີ້ແຫຼະສຳຄັນທຸກຄົນເນາະ. ມາ ບັນທັດຕໍ່ໄປເນາະ ໂອເຄ. ມາເວົ້າເຖິງຫົວຂໍ້ໂຕທີສອງແລ້ວເດ້ບາດນີ້ເດ້ເນາະ ວ່າເລື່ອງການບໍລິຫານໜ້າຕັກ ຫຼືວ່າຮັກສາທຶນເນາະ ການບໍລິຫານເງິນທຶນຂອງເຮົານີ້ແຫຼະທຸກຄົນເນາະ. ການເທຣດນີ້ນອກຈາກການບໍລິຫານຕົ້ນທຶນແລ້ວເນາະ ເຫັນບໍ່ ຫົວຂໍ້ທີໜຶ່ງໂຕເຮົາເວົ້າມື້ກີ້ນີ້ເນາະ ເວົ້າເລື່ອງຈິດຕະວິທະຍາເນາະ ເວົ້າເລື່ອງແນວຄວາມຄິດເນາະ ຫຼັງຈາກທີ່ເຮົາປັບແນວຄວາມຄິດຂອງຕົວເອງແລ້ວ ເຮົາກໍມາປັບເລື່ອງການບໍລິຫານຕົ້ນທຶນເນາະ, ການຮັກສາຕົ້ນທຶນຂອງເຮົາເນາະ. ຮຽນຮູ້ເນາະ ນັກບໍລິຫານຄວາມສ່ຽງກ່ອນທີ່ຈະເປັນນັກລ່າກຳໄລ. ເຫັນບໍ່ເນາະ? ຮຽນຮູ້ເປັນນັກບໍລິຫານຄວາມສ່ຽງກ່ອນທີ່ຈະເປັນນັກລ່າກຳໄລເນາະ. ມາ ໄປໜ້າຕໍ່ໄປ. ກົດ MM ທຸກຄົນເນາະ, Money Management ເນາະ ທີ່ປ່ຽນແປງຊີວິດເນາະ, Money Management. ສຳລັບໃຫ້ຂ້ອຍເຈາະເລິກວ່າ ວິທີການບໍລິຫານຕົ້ນທຶນເດີນເງິນແບບໃດ, ຕົ້ນທຶນເທົ່ານີ້, ມັນກະຢາກຍາວເຕີບໃດທຸກຄົນເນາະ. ຢາກຍາວເຕີບໃດ. ເຮົາຈະເຫັນເນາະ, ຂ້ອຍເຊື່ອວ່າທຸກຄົນຈະເຫັນເນາະ ທີ່ເຂົາເຈົ້າໂພສລົງໄປ ຫຼືວ່າເຂົາເຈົ້າເຜີຍແຜ່ລົງໄປເນາະ. ອາດຈະງົບເທົ່ານີ້ ເຮົາໄປໄມ້ລະ 1 ຫຼຽນບໍ່ 2 ຫຼຽນ 4 ຫຼຽນ 8 ຫຼຽນ, ງົບ 100 ເຮົາເດີນເງິນໄມ້ລະ 2 ຫຼຽນ 4 ຫຼຽນເນາະ. ອັນນີ້ເນາະ ອັນນີ້ແຫຼະຄືການ MM ທຸກຄົນເນາະ, Money Management ເນາະ, ການບໍລິຫານຕົ້ນທຶນຂອງເຮົາເນາະ. ການຮັກສາທຶນເນາະ, ການຮັກສາທຶນ. ຖ້າບໍ່ມີທຶນ ທ່ານກໍບໍ່ສາມາດຢູ່ໃນເກມໄດ້. ກົດຂໍ້ທຳອິດຄືການປ້ອງກັນບໍ່ໃຫ້ເສຍເງິນກ້ອນໃຫຍ່ເນາະ. ໂຕນີ້ນີ້ສຳຄັນຫຼາຍເດີທຸກຄົນເນາະ, ສຳຄັນຫຼາຍເນາະ. ຖ້າງານມີຕົ້ນທຶນຫຼາຍແລ້ວ ພະຍາຍາມບໍລິຫານໃຫ້ເປັນເນາະ, ບໍລິຫານໃຫ້ເປັນເນາະ, ໂຕນີ້ສຳຄັນຫຼາຍເນາະ, ສຳຄັນຫຼາຍເດ້. ດຽວມື້ໜ້າຂ້ອຍຈະເຮັດຄລິບກ່ຽວກັບວິທີການບໍລິຫານຕົ້ນທຶນແຕ່ລະງົບເນາະ, ເອົາງົບແບບ 10 ຫຼຽນ 20 ຫຼຽນ ຫຼືວ່າ 50 ຫຼຽນເນາະ, ເອົາແບບເຮົາເດີນເທົ່າໃດເນາະ, ໄປໄມ້ 1 ຫຼຽນ 1 ຫຼຽນ, ຂ້ອຍຊິເທດໃຫ້ເບິ່ງເລີຍເນາະ, ໃຫ້ທຸກຄົນລໍຖ້າຕິດຕາມເດີເນາະ. ຖ້າມື້ນີ້ຂ້ອຍຊິເອົາມາແບບລະອຽດເຈາະຈົງນີ້ ບອກເລີຍເນາະ, ເວລາ 1 ຊົ່ວໂມງນີ້ໜ້າຈະບໍ່ທັນທຸກຄົນເນາະ. ຖ້າງານນີ້ເຮົາມາສຶກສາແບບກວມລວມໄປກ່ອນເນາະ, ສຳລັບຫົວຂໍ້ມັນໄປກ່ອນທຸກຄົນເນາະ, ເຈາະເລິກລົງໄປນີ້ກະຫຼາຍໄດ໋ເນາະ. ໂອເຄ ຕົວຕໍ່ມາເນາະ ຄິດໄລເນາະ, ຄິດໄລ position sizing ທຸກຄັ້ງເນາະ. ຕົວນີ້ນີ້ເວົ້າເຖິງອໍເດີທີ່ເຮົາອອກໄປຫັ້ນແຫຼະເນາະ, ບໍ່ເຂົ້າເທຣດແບບເດົາຂະໜາດລັອດ, ບໍ່ເຂົ້າເທຣດແບບເດົາຂະໜາດລັອດ. ຂະໜາດລັອດຕ້ອງສຳພັນກັບໄລຍະ stop loss ເນາະ ແລະ ຄວາມສ່ຽງທີ່ຍອມຮັບໄດ້ເນາະ. ຕົວນີ້ເວົ້າເຖິງການທີ່ເຮົາຄິດໄລໄວ້ແລ້ວເນາະ, ເຮົາໄປໄມ້ໜຶ່ງນີ້ ໂອເຄ ເຮົາໄປໄມ້ໜຶ່ງແລ້ວເຮົາເສຍເນາະ, ເຮົາຄູນເປັນສອງນີ້ ສະແດງວ່າເຮົາຈະໄດ້ກຳໄລກັບຄືນມາເດ້ ເຫັນບໍ່? ຖ້າເຮົາໄປໄມ້ຕໍ່ໄປເປັນສີ່ ສະແດງວ່າກຳໄລທີ່ບວກມາຈະເປັນເທົ່ານີ້ເນາະ. ຄືຂ້ອຍເອງເທຣດໄປ 10 ເສຍ 10 ຂ້ອຍຄູນເປັນ 20 ເນາະ. ຖ້າສົມມຸດວ່າໄມ້ທີ່ຂ້ອຍໄປ 20 ນັ້ນນະວິນ ຂ້ອຍຈະໄດ້ກຳໄລ 9 ຫຼຽນກັບຄືນມາ ເຫັນບໍ່? ອັນນີ້ເປັນການທີ່ເຮົາຄິດໄລໄວ້ແລ້ວເນາະ ວ່າເປັນຫຍັງເຮົາຈຶ່ງໄປ 10 ແລ້ວກໍໄປ 20 ໄປ 20 ແລ້ວເສຍ ເຮົາຈັ່ງໄປ 40 ເນາະ, ເພາະວ່າເຮົາຄິດໄລເບິ່ງເນາະ ໄມ້ຕໍ່ໄປເຮົາຊິໄດ້ກຳໄລເທົ່າໃດກັບຄືນມາເນາະ, ຕົວນີ້ແຫຼະເນາະ. ໂອເຄ ບາດນີ້ກົດຄ້ຳທຸກຄົນເນາະ, ກົດຄ້ຳ 1 ຫາ 2% ຕໍ່ໄມ້ເນາະ, ຫ້າມສ່ຽງເກີນ 1 ຫາ 2% ຂອງພອດທັງໝົດເນາະ ໃນການເທຣດພຽງຄັ້ງດຽວ, ບໍ່ວ່າທ່ານຈະໝັ້ນໃຈປານໃດກໍຕາມ. ເຫັນບໍ່ທຸກຄົນເນາະ? ນັກເທຣດເດີມືໂປນີ້ສ່ວນຫຼາຍເຂົາເຂົ້າອໍເດີນ້ອຍໆກ່ອນເນາະ, ແຕ່ວ່າອາໄສໃນການບໍລິຫານຕົ້ນທຶນເອົາເນາະ. ມີຕົ້ນທຶນປະມານ 100 ເນາະ, ເຮົາໄປໄມ້ລະ 1 ຫຼຽນກ່ອນ 2 ຫຼຽນກ່ອນເນາະ. ບໍ່ໝາຍຄວາມວ່າມີ 100 ແລ້ວຊິໄປ 50 ໄປ 60 ຫຼຽນເລີຍເນາະ, ມັນກະໂອກາດທີ່ຈະພາດ ແລ້ວກະລ້າງພອດໄປຫຼາຍເນາະ, ໄວບາດດຽວນີ້ມີທຸກຄົນເນາະ. ຫຼັກ ໂອເຄ ML ນີ້ຄືຫຍັງອາຈານ? ຮະ? ອີ່ຫຍັງເກາະ? ຫຼັກ ML ນີ້ຄືຫຍັງ? ML ML ນີ້ຄືຫຍັງອາຈານ? ອໍ ML ML ຕົວໃດ? ຕົວນີ້ຫວາ? ອໍ MM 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 ML ນີ້ MM ທຸຍ ທຸກຄົນ ຂ້ອຍກໍເວົ້າຜິດ. ຫຍໍ້ມາຈາກ Money Management MM ນີ້ຫຍໍ້ມາຈາກ Money Management ເນາະ, ການບໍລິຫານເງິນ. ໂອເຄເນາະ, ການບໍລິຫານເງິນ ຫຍໍ້ເລີຍເນາະ, ຂຽນແບບສັ້ນໆເລີຍ. ພາສານັກເທຣດນີ້ຈະເຂົ້າໃຈກັນເລີຍແຫຼະວ່າ MM ນີ້ແມ່ນຫຍັງ? Money Management ເນາະ, ຫຍໍ້ມາຈາກ Money Management. ໂອເຄເນາະ, ການບໍລິຫານເງິນເນາະ, ຖ້າແປເປັນພາສາລາວເນາະ Money Management. ໂອເຄ ມາ ໄປກັນຕໍ່. ຫຼັງຈາກທີ່ເຮົາບໍລິຫານຕົ້ນທຶນແລ້ວເນາະ, ອັນນີ້ເປັນການຄິດໄລ ເຫັນບໍ່? ຄືທີ່ຂ້ອຍເວົ້າໄປມື້ກີ້ນີ້ເນາະ, ຄິດໄລເນາະ, ຕົວຢ່າງວ່າພອດ 1000 ເນາະ, ສ່ຽງໄປປະມານຈັກ 1% ກໍປະມານ 10 ຫຼຽນ ເຫັນບໍ່? ແລ້ວກໍມີ stop loss ຢູ່ທີ່ 200 200. ຖ້າມີຕົ້ນທຶນ 1000 ເນາະ ເຮົາເສຍໄປລະ 200 ຫຼຽນ ເຮົາກໍພັກກ່ອນເນາະ ສະຕັອບລັອສໄວ້ກ່ອນ. SL ນີ້ຫຍໍ້ມາຈາກສະຕັອບລັອສເດີທຸກຄົນເດີເນາະ. ທ່ານຈະຕ້ອງອອກລັອດຂະໜາດ ເຫັນບໍ່? ໂຕນີ້ 10 ແລ້ວກະ ອັນນີ້ນີ້ແນ່ນອນທຸກຄົນເນາະ ຖ້າວ່າໃຜທີ່ເທຣດສະໄຕແບບຟິວເຈີເນາະ ຫຼືວ່າເທຣດຟໍເລັກຈະຮູ້ດີເນາະ. ໂຕນີ້ນີ້ສຳຄັນຫຼາຍເດີ ຖ້າທຸກຄົນບໍ່ຮູ້ໂຕນີ້ນີ້ ທຸກຄົນເທຣດຟໍເລັກນີ້ຍາກທຸກຄົນເນາະ. ຟໍເລັກນີ້ແຮ່ງໃຊ້ຄວາມຮູ້ຫຼາຍເນາະ. ໂອເຄ ໄປກັນຕໍ່ທຸກຄົນເນາະ. ໂຕໃດທີ່ສຳຄັນເນາະ ກ່ຽວກັບການເທຣດໄບນາຣີນີ້ ຂ້ອຍຈະເນັ້ນເນາະ. ໂຕໃດທີ່ບໍ່ສຳຄັນ ຂ້ອຍກະຊິບໍ່ເນັ້ນປານໃດເນາະ. ໂຕນີ້ທຸກຄົນເນາະ ຕາຕະລາງສຳພັນວິນເຣດເນາະ ວິນເຣດ ຫຼືວ່າອັດຕາຊະນະຂອງເຮົາເນາະ. ແລ້ວກະ RR ນີ້ຫຍໍ້ມາຈາກການບໍລິຫານຕົ້ນທຶນຂອງເຮົານີ້ແຫຼະເນາະ. ຣິສທູຣີວາດ ເຫັນບໍ່? RR ນີ້ເນາະ ຣິສທູຣີວາດ ການຄຸ້ມຄອງເນາະ. ອັນນີ້ຈະເວົ້າເຖິງການທີ່ວ່າເຮົາ ອັດຕາຊະນະ ເຫັນບໍ່ເນາະ? ອັດຕາຊະນະ 35 ຈາກ 100 ໄມ້ ເສຍໄປເນາະ 1 ຕໍ່ 3. ແຕ່ວ່າຖ້າເຮົາຄູນເງິນນີ້ ເຮົາຈະມີກຳໄລເດ້ເນາະ ເຖິງວ່າອັດຕາຊະນະຈະໜ້ອຍເນາະ. ໂຕນີ້ເນາະ ຊະນະ 50 ຈາກ 100 ໄມ້ເນາະ ກຳໄລມັນກໍບວກຂຶ້ນມາເນາະ. ແຕ່ວ່າໂຕນີ້ ຊະນະ 70 ນີ້ ຊະນະ 70 ຈາກ 100 ໄມ້ ແຕ່ເປັນຫຍັງເຮົາຄືຂາດທຶນ? ທຸກຄົນມາເບິ່ງ ມາເບິ່ງ ທຸຍເນາະ ມາເບິ່ງວ່າຊັ້ນເນາະ. ທຸກຄົນມາເບິ່ງໂຕນີ້ເນາະ ເຮົາເສຍໄປ 10 ແຕ່ໄມ້ຕໍ່ໄປ ເຮົາໄປ 5 ຫຼຽນເນາະ ເສຍ 10 ແລ້ວໄປ 5 ຫຼຽນນີ້ ແນ່ນອນແຫຼະເນາະ ເຮົາຈະຫຼຸດລົງເດ້ ພອດຄ່ອຍໆຫຼຸດລົງເນາະ. ໂຕນີ້ແຫຼະສຳຄັນເນາະ ການບໍລິຫານຕົ້ນທຶນເນາະ. ໄມ້ທີ່ວິນພັດໄປໜ້ອຍ ໄມ້ທີ່ເສຍພັດໄປຫຼາຍ ເຫັນບໍ່? ມັນກະຫຼຸດລົງ ຫຼຸດລົງແຫຼະເນາະ ເງິນຂອງເຮົາແມ່ນບໍ່? ຖ້າงั้ນກະ ໄມ້ທີ່ວິນກະໃຫ້ມັນຫຼາຍກວ່າໄມ້ທີ່ເສຍ ກະຍັງໄຄແນ່ທຸກຄົນເນາະ. ໂອເຄ ສຳລັບໂຕນີ້ ຂ້ອຍບໍ່ໄດ້ຈັດລຽງມາເປັນແບບຕາຕະລາງລະອຽດດອກທຸກຄົນເນາະ. ໂອເຄ ມາ ໂຕນີ້ເນາະ ການກຳນົດຂີດຈຳກັດລາຍວັນ ໂຕນີ້ສຳຄັນຫຼາຍເດີເນາະ. ໃນມື້ໜຶ່ງນີ້ຕະຫຼາດມັນບໍ່ຄືກັນໃດ໋ທຸກຄົນ ຕະຫຼາດມັນບໍ່ໄດ້ຄືກັນໃດ໋ໃນມື້ໜຶ່ງເນາະ. ຖ້າงั้ນນີ້ ເຮົາກະມີສະຕັອບລັອສໃຫ້ຕົນເອງໄດ໋ ໃນມື້ໜຶ່ງເນາະ. ເຮົາເສຍໄປເທົ່າໃດຈຶ່ງຊິເບິດເນາະ. ຊິເທຣດໄປຈົນກວ່າເງິນເບິດໃນພອດ ເບິດໃນກະເປົານີ້ຫຍຸ້ງເລີຍທຸກຄົນເນາະ ບໍ່ໄດ້ເດ້. ມື້ຕໍ່ມາຕະຫຼາດ ໂອ້ ໂຄດງາມເລີຍ ແຕ່ເງິນເບິດລະເນາະ. ໂອ້ ແລ້ວແຫຼະເນາະ. ໂອເຄ ເວົ້າເຖິງທາເກັດວິນທຸກຄົນເນາະ ເປົ້າໝາຍກຳໄລ. ເປົ້າໝາຍກຳໄລນີ້ແນະນຳ 3 ຫາ 5 ເປີເຊັນຂອງພອດຕໍ່ມື້ ເຫັນບໍ່? 3 ຫາ 5 ເປີເຊັນຂອງພອດຕໍ່ມື້. ເມື່ອສາມາດສ້າງກຳໄລຮອດເປົ້າທີ່ຕັ້ງໄວ້ແລ້ວເນາະ ໃຫ້ທຳການປິດລະບົບເນາະ ແລະ ຢຸດເທຣດທັນທີ ເພື່ອຮັກສາກຳໄລ ແລະ ປ້ອງກັນການເທຣດເກີນຂອບເຂດ ໂອເວີເທຣດດິ້ງ. ໂຕນີ້ເນາະ ແມັກເດລີລອສ ຂີດຈຳກັດເນາະ ຂີດຈຳກັດເສຍສູງສຸດ ຂີດຈຳກັດແນະນຳເລີຍເນາະ 2 ຫາ 3 ເປີເຊັນຂອງພອດຕໍ່ມື້ເນາະ. ອັນນີ້ຄືສິ່ງທີ່ນັກເທຣດມືໂປເຂົາເຮັດໄດ້ທຸກຄົນເນາະ. ຖ້າທຸກຄົນແບບຍັງບໍ່ເຮັດຕາມນີ້ ທຸກຄົນຕ້ອງເຮັດຕາມແລ້ວລະ ຖ້າຢາກເປັນເທຣດເດີມືໂປເດ້ ບໍ່ແມ່ນໂປລົກປົກເດ້ເນາະ ໂປຣເພເຢີ. ໂອເຄ ໂປຣເຟສຊັນນອລທຸກຄົນເນາະ. ເມື່ອເທຣດຮອດຂີດຈຳກັດແລ້ວເນາະ ຫຼືວ່າເສຍຕິດຕໍ່ກັນສາມໄມ້ ຕ້ອງຢຸດເທຣດທັນທີ ໂດຍບໍ່ມີຂໍ້ຍົກເວັ້ນໃດໆ ເພື່ອປ້ອງກັນບໍ່ໃຫ້ເກີດອາລົມແກ້ແຄ້ນຕະຫຼາດເນາະ. ໂຕນີ້ນີ້ຕ້ອງມີເດີທຸກຄົນເດີ. ໂອເຄ ເນື່ອງຈາກປ້າຍບົດຮຽນອີ່ຫຍັງຍັງຫຼາຍທຸກຄົນເນາະ ຂ້ອຍຈະໄປໄວໆເດີ. ທຸກຄົນມີໂຕໃດບໍ່ເຂົ້າໃຈ ແຄປຮູບໄວ້ ແລ້ວກໍມາຖາມຂ້ອຍຄືນເນາະ. ໂຕທີສາມ ເວົ້າເຖິງເຕັກນິກເດ້ ບາດນີ້ເດ້ ມາຫົວຂໍ້ໂຕທີສາມໃຫຍ່ເນາະ ເວົ້າເຖິງການວິເຄາະເຕັກນິກ ແລ້ວກໍຄວາມໄດ້ປຽບເນາະ. ຊອກຫາຈຸດເຂົ້າເທຣດທີ່ມີສະຖິຕິໄດ້ປຽບ ແລະ ມີຄວາມສ່ຽງຕ່ຳເນາະ. ເຫັນບໍ່ ຄືທີ່ຂ້ອຍເວົ້າເນາະ ຂ້ອຍຈະແນະນຳທີມງານເນາະ. ຖ້າທຸກຄົນເຂົ້າໄປໃນກຣາຟເນາະ ທຸກຄົນເປີດໜ້າຈໍ ເຫັນແລ້ວເນາະ ກຣາຟນີ້ ມັນເປັນຕາເທຣດ ທຸກຄົນຈັ່ງເທຣດເດີ. ຖ້າກຣາຟມັນບໍ່ເປັນຕາເທຣດ ມັນສະວິງແຮງເນາະ ມັນດີດປຶດປັດປຶດປັດ ບໍ່ຕ້ອງເທຣດເດີທຸກຄົນເດີເນາະ ບໍ່ຕ້ອງເທຣດເນາະ. ອັນນີ້ຄືກົດເຫຼັກຄືກັນ ກຣາຟມັນເປັນຕາເທຣດ ເປັນຕາສ້າງກຳໄລໄດ້ ເຮົາຈັ່ງເທຣດເນາະ. ບໍ່ມີໃຜບັງຄັບເຮົາຢູ່ແລ້ວແມ່ນບໍ່? ທຸກຢ່າງມັນຢູ່ທີ່ເຮົາເປັນຄົນຕັດສິນໃຈເອງເນາະ. ຖ້າງານນີ້ກຣາຟບໍ່ເປັນຕາເທຣດກະບໍ່ເທຣດເນາະ. ມາ ເຮົາກະຕ້ອງມາຫາຈຸດໄດ້ປຽບເນາະ ເຕັກນິກທີ່ໄດ້ປຽບ. ໂຕນີ້ຂ້ອຍບໍ່ໄດ້ເອົາຮູບມາປະກອບທຸກຄົນເນາະ ບໍ່ໄດ້ເອົາຮູບມາປະກອບເນາະ. ໂຕນີ້ນີ້ອ່ານໂຄງສ້າງເນາະ ແລ້ວກະແນວໂນ້ມຕະຫຼາດ. ໂຕທີໜຶ່ງສຳຄັນຫຼາຍເດີທຸກຄົນເດີເນາະ ໃຫ້ທຸກຄົນເບິ່ງເທຣນໃຫ້ເປັນເນາະ. ເບິ່ງເທຣນໃຫ້ເປັນ. ຂ້ອຍບໍ່ໄດ້ເອົາຮູບມາປະກອບເນາະ. ເທຣນຂາຂຶ້ນຂາລົງ. ເທຣນຂາຂຶ້ນເນາະ ເກີດຮູບແບບການຍົກໂຕສູງຂຶ້ນເນາະ. ໂຕນີ້ນີ້ຫວັງວ່າທຸກຄົນຈະເຂົ້າໃຈເນາະ. ຕະຫຼາດມີຢູ່ສາມເທຣນເດີທຸກຄົນເດີ. ຕະຫຼາດມີສາມເທຣນເນາະ. ເທຣນຂາຂຶ້ນເນາະ, ເທຣນຂາລົງ ແລ້ວກະໄຊເວ. ເທັກນິກທີ່ໃຊ້ເທຣດກັບເທຣນຂາຂຶ້ນແບບໃດ? ເທັກນິກທີ່ໃຊ້ເທຣດກັບເທຣນຂາລົງເປັນແບບໃດເນາະ? ແລ້ວກະຕະຫຼາດແບບໄຊເວເດເນາະ, ມັນສະວິງແບບນີ້ຊິເຮັດແບບໃດເນາະ? ໂຕນີ້ສຳຄັນຫຼາຍທຸກຄົນເນາະ, ຕ້ອງສັງເກດແນວໂນ້ມໃຫ້ມັນເປັນເນາະ. ດຽວມື້ໜ້າຂ້ອຍຈະເຮັດຄລິບມາລະອຽດອີກເນາະ. ຖ້າໃຜທີ່ຍັງບໍ່ຮູ້ຈັກເທຣນຂາຂຶ້ນຂາລົງ, ຂ້ອຍກະໄດ້ເຮັດຄລິບໄວ້ຢູ່ໃນຢູທູບເດີທຸກຄົນເດີ. ການເບິ່ງເທຣນເນາະ, ການເບິ່ງເທຣນຂອງຕະຫຼາດເນາະ. ໂຕນີ້ກໍບໍ່ໄດ້ເອົາຮູບມາຄືກັນເນາະ. ເສົາຫຼັກເຕັກນິກການວິເຄາະເນາະ, ມັນຈະມີທັງຊັບພອດເນາະ ແລະ ເຣຊິສແຕນ, ເວົ້າເຖິງແນວຮັບແນວຕ້ານເນາະ, ໂຊນດີມານ ຊັບພາຍ, ວິທີເບິ່ງແຮງຊື້ແຮງຂາຍເນາະ. ດຽວມື້ໜ້າເດີທຸກຄົນເດີ, ອັນນີ້ນີ້ຂ້ອຍຕິດໜີ້ໄວ້ກ່ອນເນາະ, ເພາະວ່າຈະເຈາະຈົງແບບລະອຽດເນາະ, ແບບເຈາະເລິກ. ແລະ ສຳລັບໄຟລ໌ບົດຮຽນຕົວນັ້ນນີ້ມີເດີເນາະ, ມີແລ້ວເນາະ, ຂ້ອຍໄດ້ເອົາຮູບຫຍັງມາປະກອບເນາະ. ແລ້ວກະເທຣນ ແລ້ວກະມາເກັດສະຕຣັກເຈີເນາະທຸກຄົນເນາະ, ການຕີເທຣນລາຍເນາະ, ໂຄງສ້າງລາຄາເພື່ອບົ່ງບອກທາງຫຼັກຂອງຕະຫຼາດເນາະ. ແລ້ວກະໄພແອັກຊັນເນາະ, ຄອນຟໍເມຊັນເນາະ, ສັນຍານແທ່ງທຽນກັບໂຕ, ຢ່າງເຊັ່ນວ່າພິນບາ ອິນກູຟິງບໍ່ເນາະ, ເພື່ອຢືນຢັນຈຸດເຂົ້າອໍເດີທຸກຄົນເນາະ. ໂຕນີ້ນີ້ເອົາຫົວຂໍ້ຫຼັກໆກວມລວມໄປກ່ອນເນາະ, ຖ້າເຈາະເລິກນີ້ມັນຊິຍາວເດີທຸກຄົນເດີ. ໂອເຄເນາະ, ໂຕນີ້ເນາະ ການຢືນຢັນຈຸດເຂົ້າອໍເດີເນາະ, ໄພແອັກຊັນ ຄືທີ່ຂ້ອຍເວົ້າໄປເມື່ອກີ້ນີ້ເນາະ, ແທ່ງພິນບາເນາະ, ຣີເຈັກຊັນ ແທ່ງທຽນທີ່ມີຫາງຍາວ ສະແດງເຖິງປະລິມານເນາະ, ເວົ້າເຖິງການປະຕິເສດທຸກຄົນເນາະ, ການປະຕິເສດລາຄາໃນສ່ວນສຳຄັນທີ່ບົ່ງບອກເຖິງການປ່ຽນແປງທິດທາງເນາະ. ແທ່ງພິນບານີ້ ຖ້າທຸກຄົນສັງເກດແທ່ງທຽນເປັນນີ້ຈະຮູ້ເລີຍເນາະ. ໄສ້ມັນຍາວໆເນາະ, ມັນຈະມີເນື້ອທຽນທາງເທິງຢູ່ໜ້ອຍໆເນາະ. ແລ້ວກະແທ່ງທຽນກືນກິນທຸກຄົນເນາະ, ອິນກູຟິງເນາະ, ແທ່ງທຽນ ຖ້າມັນເປັນຂາຂຶ້ນເນາະ, ແທ່ງທຽນຂຽວເນາະ ສູງກວ່າແທ່ງທຽນແດງເນາະ, ເຂົາເອີ້ນວ່າແທ່ງທຽນກືນກິນເນາະ. ແທ່ງທຽນທີ່ມີຂະໜາດໃຫຍ່ກວ່າ ແລະ ກືນກິນແທ່ງທຽນກ່ອນໜ້າ ທີ່ບົ່ງບອກເຖິງແຮງຊື້ ຫຼື ແຮງຂາຍທີ່ເຂົ້າມາເນາະ. ຖ້າມີແທ່ງທຽນກືນກິນແລ້ວ ຖ້າສົມມຸດວ່າຂຽວກືນກິນແດງນີ້ ມັນຈະຂຶ້ນຕໍ່ເນາະ, ເປັນຂຽວເດີທຸກຄົນເດີເນາະ. ຖ້າເປັນແດງກໍມັນຊິລົງແດງຕໍ່ເນາະ. ແລ້ວກະການເທຣດຄູ່ກັບຄີໂຊນເນາະ, ສັນຍານໄພແອັກຊັນຈະມີປະສິດທິພາບສູງສຸດກໍຕໍ່ເມື່ອເກີດຂຶ້ນບໍລິເວນຖານແນວຮັບ ຫຼືວ່າແນວຕ້ານ, ໂຊນຊັບພາຍດີມານເນາະ. ດຽວມື້ໜ້າຂ້ອຍຈະເຈາະເລິກເດີ. ໂຊນນີ້ ໂອ້ ມີຄົນຕ້ອງການຊື້ຫຼາຍເດ້ເນາະ, ດີມານຊັບພາຍເນາະ, ເບິ່ງແບບໃດເນາະ. ດຽວມື້ໜ້າ ໄປຂ້າງໜ້າຕໍ່ໄປ. ໂຕນີ້ທຸກຄົນເນາະ ເວົ້າເຖິງລະບົບການເທຣດ ແລະ ວິໄນປະຈຳວັນເນາະ, ລະບົບການເທຣດ ແລະ ວິໄນປະຈຳວັນ. ປ່ຽນການເທຣດທີ່ບໍ່ມີທິດທາງໃຫ້ເປັນທຸລະກິດທີ່ມີແບບແຜນເນາະ. ໂຕນີ້ກໍສຳຄັນຫຼາຍໄດ໋ເນາະ. ຖ້າວ່າບໍ່ມີວິໄນກັບຕົນເອງເນາະ, ແຜນຊິດີສ່ຳໃດ, ລະບົບການເທຣດຊິດີສ່ຳໃດ, ແຕ່ວ່າເຮົາບໍ່ເຮັດຕາມນັ້ນເນາະ, ກໍຄືເກົ່າທຸກຄົນເນາະ, ມັນກໍບໍ່ໄດ້ມີຜົນອີ່ຫຍັງເນາະ. ມາ ໂຕນີ້ເລີຍເນາະ. ບາດນີ້ອົງປະກອບຂອງແຜນການເທຣດ, ອົງປະກອບຂອງແຜນການເທຣດ, ແຜນການເທຣດຂອງເຮົານີ້ປະກອບມີຫຍັງແດ່ເນາະ? ໂຕທີໜຶ່ງທຸກຄົນເນາະ, ໂຕທີໜຶ່ງນີ້ແນ່ນອນເລີຍເນາະ ວ່າເລື່ອງເທັກນິກ ຫຼືວ່າເງື່ອນໄຂເນາະ ການເຂົ້າອໍເດີຂອງເຮົາເນາະ, ເງື່ອນໄຂການເຂົ້າອໍເດີທີ່ຊັດເຈນເນາະ, ຕ້ອງມີສັນຍານຢືນຢັນຄົບຖ້ວນ, ບໍ່ແມ່ນການຄາດເດົາເນາະ. ໂຕນີ້ຈະວ່າເລື່ອງເທັກນິກເດີທຸກຄົນເດີເນາະ, ວ່າເລື່ອງສະເຕັບເນາະ entry rules. ຖ້າສົມມຸດວ່າທຸກຄົນມີເທັກນິກເປັນຂອງຕົນເອງເນາະ, ເທັກນິກນີ້ນີ້ ກຣາຟໃນຊ່ວງນີ້ມັນເຂົ້າກັບເທັກນິກຂອງເຮົາລະບໍ່? ຖ້າວ່າມັນເຂົ້າແລ້ວ ເຮົາຈັ່ງເຂົ້າອໍເດີເນາະ ຕາມເທັກນິກນີ້ເນາະ. ໂຕນີ້ສຳຄັນຫຼາຍ, ເຮົາຕ້ອງມີເທັກນິກທີ່ດີເນາະ, ກຣາຟເຂົ້າຕາມເທັກນິກ ເຮົາຈັ່ງເທຣດເດີທຸກຄົນເດີເນາະ. ໂຕຕໍ່ມາຈະເວົ້າເຖິງການບໍລິຫານຕົ້ນທຶນເນາະ, ການບໍລິຫານເງິນຂອງເຮົາເນາະ. Risk Management ໂຕນີ້ນີ້ເວົ້າເຖິງການກຳນົດຂະໜາດໄມ້ເນາະ 1 ຫາ 2 ເປີເຊັນເນາະ, ຈຸດ Stop Loss SL ແລະ Take Profit ທຸກຄັ້ງ. ໂຕນີ້ກໍສຳຄັນຫຼາຍເນາະ, ການທີ່ເຮົາມີຕົ້ນທຶນເທົ່າໃດ, ເຮົາຕັ້ງເປົ້າໝາຍເທົ່າໃດ, ເສຍເທົ່າໃດ ແລ້ວກະຊິເດີນເງິນແບບໃດເນາະ. ໂຕນີ້ກໍກວມລວມຄືກັນເດີທຸກຄົນເດີ. ວ່າເລື່ອງແຜນການເທຣດເນາະ, ມີເທັກນິກແລ້ວຕ້ອງມີການບໍລິຫານຕົ້ນທຶນເນາະ. ບາດນີ້ exit rule ເນາະ ກົດການອອກເນາະ. ກົດເກນການປິດອໍເດີເນາະ ເມື່ອຜິດທາງແລ້ວຕ້ອງຍອມ ເມື່ອຮອດ TP ແລ້ວຕ້ອງປິດເນາະ ຫ້າມເລື່ອນ SL ໜີເນາະ. ຕົວນີ້ກໍເວົ້າເຖິງເປົ້າຂອງເຮົາເນາະ ວ່າເຮົາເສຍເທົ່າໃດ ເຮົາຈຶ່ງຊິຢຸດກ່ອນ ພັກກ່ອນເນາະ. ອັນນີ້ກໍຕ້ອງມີໃຫ້ມັນເດັດຂາດເດີທຸກຄົນເດີເນາະ ຕ້ອງມີໃຫ້ມັນເດັດຂາດເນາະ. ໄດ້ກຳໄລເທົ່າໃດຈັ່ງຊິພັກ ເສຍເທົ່າໃດຈັ່ງຊິພັກເນາະ. ໂຕນີ້ກະປະກອບເປັນເທັກນິກເນາະ ປະກອບເປັນແຜນການ ມີເທັກນິກ ມີການບໍລິຫານຕົ້ນທຶນແລ້ວເນາະ ມີເປົ້າຊັດເຈນເນາະ ເປົ້າໝາຍຊັດເຈນ. ມາ ໂຕຕໍ່ມາເນາະ. ບາດນີ້ເວົ້າເຖິງກິດຈະວັດປະຈຳວັນຂອງນັກເທຣດມືໂປຣເດີທຸກຄົນເດີ. ໂຕນີ້ສຳຄັນຫຼາຍເນາະ ຖ້າໃຜທີ່ຟັງມາຮອດໜ້ານີ້ນີ້ ໂອ້ຍ ສຳຄັນເດີທຸກຄົນເດີເນາະ. ມາເນາະ ເອີ້ນໄດ້ວ່າຂ້ອຍກະຝຶກຈາກໂຕນີ້ແຫຼະເນາະ. ມາ ຝຶກຈາກໂຕນີ້ແຫຼະ ເອົາແຫຼະ ໂອເຄ ມາ ໂຕນີ້ທຸກຄົນເນາະ ກິດຈະວັດປະຈຳວັນຂອງນັກເທຣດມືໂປຣ. ໂຕທີໜຶ່ງ ກຽມພ້ອມເດີທຸກຄົນເດີ. ໂຕທີໜຶ່ງຕ້ອງກຽມພ້ອມກ່ອນເນາະ ກົດເຊັກຂ່າວເສດຖະກິດ ຫຼືວ່າຕາລາງຂ່າວປະຈຳວັນເນາະ. ຫຼັກໆເຮົາຕ້ອງເບິ່ງ pre market ເນາະ ຕະຫຼາດມື້ນີ້ນີ້ມີຂ່າວແບບໃດເນາະ ສະຖານະການຫຍັງທີ່ແບບເກີດຂຶ້ນເນາະ ຄຣິບໂຕເປັນຈັ່ງໃດມື້ນີ້ ມີຄວາມຜັນຜວນບໍ່ເນາະ ມີຂ່າວແບບໃດເຂົ້າມາເນາະ ມີຜົນກະທົບເດີທຸກຄົນເດີ. ໂຕນີ້ມີຜົນກະທົບຫຼາຍເນາະ ທາງງານໃຫ້ທຸກຄົນກຽມພ້ອມເນາະ ສຶກສາຂ່າວເນາະ ສຶກສາໂລກ ໂອ້ ສົງຄາມນີ້ມີຜົນກະທົບຕໍ່ຕະຫຼາດແບບໃດເນາະ ຕະຫຼາດຄຣິບໂຕແບບໃດ ບິດຄອຍເດ ເປັນຫຍັງເນາະ ຈາກລາຄາຫຼັກແສນ ຄືມາລົງຮອດຫຼັກໝື່ນເນາະ 60,000 70,000 ໃນປັດຈຸບັນເປັນນຳຫຍັງ ແລະ ທອງຄຳເດເນາະ ຈາກທີ່ຂຶ້ນໄປບາດໜຶ່ງ 50 ປາຍລ້ານ ຕອນນີ້ລົງມາບາດໜຶ່ງ 49 ລ້ານ ມັນເປັນນຳຫຍັງ ເຮົາກໍໄປສຶກສາເບິ່ງເນາະ. ໂຕນີ້ກະສົ່ງຜົນຫຼາຍທຸກຄົນເນາະ ເຮົາກຽມພ້ອມໃນມື້ໜຶ່ງເນາະ. ທຸກຄົນຕິດຕາມຄຣິບໂຕ ທຸກຄົນຈະຮູ້ເນາະ ທາງງານກະກຽມພ້ອມ. ໂຕທີສອງມາວິເຄາະ ໂຕທີສອງມາວິເຄາະເນາະ ໃນມື້ໜຶ່ງນີ້ ກ່ອນທີ່ຈະເຂົ້າເທຣດ ເຮົາກໍຕ້ອງວິເຄາະກ່ອນເນາະ ຂີດແນວຮັບແນວຕ້ານເນາະ ໂຊນລາຄາສຳຄັນ ແລ້ວກໍວາງແຜນລໍຖ້າເນາະ. ໂຕນີ້ກໍສຳຄັນທຸກຄົນເນາະ. ຫຼັງຈາກເຮົາເບິ່ງຕະຫຼາດແລ້ວ ເຮົາກໍມາວິເຄາະເບິ່ງເປັນຈັ່ງໃດ ໃຊ້ເທັກນິກໃດ ເດີນເງິນແບບໃດ ຕົ້ນທຶນເທົ່າໃດເນາະ. ອັນນີ້ຄືສິ່ງທີ່ນັກເທຣດມືໂປຣເຂົາເຮັດທຸກຄົນເນາະ. ໂຕທີສາມມາປະຕິບັດ ບາດນີ້ ປະຕິບັດແລ້ວໄດ໋ ຮອດຂັ້ນຕອນການລົງມືແລ້ວໄດ໋ ບາດນີ້ໄດ໋ເນາະ. ເຂົ້າເທຣດເມື່ອລາຄາຮອດໂຊນ ຫຼື ມີສັນຍານຢືນຢັນເທົ່ານັ້ນເນາະ. ຫຼັງຈາກທີ່ກຣາຟມັນເຂົ້າຕາມເທັກນິກຂອງເຮົາແລ້ວກະເລີ່ມລົງມືປະຕິບັດເນາະ ເລີ່ມລົງມືປະຕິບັດໄດ້ເລີຍທຸກຄົນເນາະ. ຫຼັງຈາກນັ້ນຂໍ້ທີສີ່ ເຮົາມາບັນທຶກເບິ່ງບາດນີ້ເນາະ ບັນທຶກເບິ່ງຄັກແນ່ ບັນທຶກທຸກອໍເດີທີ່ເຂົ້າເນາະ ລວມທັງເຫດຜົນ ແລະ ອາລົມຂະນະເທຣດເນາະ. ການບັນທຶກນີ້ ເຮົາເຂົ້າອໍເດີຍ້ອນເທັກນິກໃດ ຍ້ອນສາເຫດໂຕໃດ ເຫດຜົນຍ້ອນຫຍັງເຮົາຈຶ່ງເຂົ້າເທຣດໃນໄມ້ນີ້ເນາະ. ອາລົມຄວາມຮູ້ສຶກຂອງເຮົາເດເປັນແບບໃດເຮົາຈຶ່ງເທຣດ ເປັນແບບໃດເຮົາຈຶ່ງກົດອອກ ກຳລັງແບບຫາກະຕື່ນບໍ່ ແບບແກະຂີ້ຕາມາລະ ເຂົ້າອໍເດີໄປ ເຮັດໃຫ້ເສຍ ເຮົາກະຈົດໄວ້ເນາະ. ມື້ໜ້າກໍໄປລ້າງໜ້າລ້າງຕາໃຫ້ສົດຊື່ນກ່ອນຈະເຂົ້າອໍເດີເນາະ. ຊ່ວງແລກຂ້ອຍເປັນເນາະ ຕື່ນມາລະຈັບໂທລະສັບກ່ອນເນາະ ເຂົ້າໄປຕະຫຼາດລະກົດເຂົ້າອໍເດີຊ້ຳ ເສຍປຸບຈົນຕື່ນທຸກຄົນເນາະ ສະດຸ້ງຕື່ນເລີຍ ຕິດລົບລະ ຫ້ວຍ ບໍ່ໄດ້ຕິນີ້ເນາະ. ຫຼັງຈາກທີ່ກຳລັງງໍແງເນາະ ຕື່ນເລີຍເນາະ ເຂົ້າອໍເດີເສຍ. ໂອເຄ ໂຕທີຫ້າທຸກຄົນເນາະ ຫຼັງຈາກທີ່ເຮົາບັນທຶກເບິ່ງແລ້ວ ເຮົາກໍມາປະເມີນເບິ່ງເນາະ ມາຣີວິວເບິ່ງວ່າ ທົບທວນຜົນການເທຣດທຸກໆທ້າຍອາທິດ ທຸກໆທ້າຍອາທິດເນາະ ເຮົາຕ້ອງໄດ້ປະເມີນເນາະ ເຮົາຕ້ອງໄດ້ສະຫຼຸບເບິ່ງເນາະວ່າ ມັນເປັນຈັ່ງໃດ ຜິດພາດຈາກໂຕໃດ ອາທິດນີ້ນີ້ເຮົາຕິດລົບໄປຍ້ອນຫຍັງ ຍ້ອນຫຍັງ. ສຳລັບຂ້ອຍແມ່ນຈະມີທີມງານເນາະ ໄປປະເມີນນຳກັນເນາະ ມີທີມງານໄປປະເມີນນຳກັນ ໂອ້ ມື້ອາທິດນີ້ນີ້ຈັ່ງໃດເນາະ ກຳໄລເທົ່າໃດ ຕິດລົບເທົ່າໃດເນາະ ພອດເປັນຈັ່ງໃດ ຂຽວຫຼືວ່າແດງເນາະ ເຮົາກໍມາປະເມີນເບິ່ງ ໂອ້ ຕິດລົບໄປມື້ນັ້ນເນາະ ຍ້ອນເທັກນິກນີ້ ຕະຫຼາດແບບນີ້ເນາະ. ອັນນີ້ຄືການປະເມີນເບິ່ງເນາະ ເຮົາຈະໄດ້ຮູ້ເດ້ເນາະ ເຮັດໃຫ້ຕົວເອງແບບເຕີບໂຕຂຶ້ນຫັ້ນນະເນາະ. ໂອເຄທຸກຄົນ ມາ ໄປໜ້າຕໍ່ໄປ. ເວົ້າເຖິງສິ່ງທີ່ຕ້ອງບັນທຶກເດີທຸກຄົນເດີ ສິ່ງທີ່ຕ້ອງບັນທຶກເນາະ ຫົວຂໍ້ບັນທຶກນີ້ ຂໍ້ມູນເຕັກນິກເນາະ ແນ່ນອນເນາະ ໂຕນີ້ ຂໍ້ມູນເຕັກນິກ ລາຍລະອຽດທີ່ຕ້ອງລະບຸ ແລ້ວກໍປະໂຫຍດທີ່ໄດ້ເນາະ. ເຮົາບັນທຶກຄູ່ເງິນເນາະ ຢ່າງເຊັ່ນວ່າ ເຮົາເທຣດຊິລເວີບໍ່ ເທຣດທອງຄຳບໍ່ ເທຣດບິດຄອຍບໍ່ເນາະ ຈຸດເຂົ້າເດເນາະ ສະຕັອບລອສ ເທກໂປຣຟິດ ຂະໜາດລັອດເນາະ ເຫດຜົນຂອງກຣາຟ ຈົດໃຫ້ມັນເບິດທຸກຄົນເນາະ. ມັນຊ່ວຍໃຫ້ເຮົາຮູ້ເຕັກນິກໃດທີ່ສ້າງກຳໄລໄດ້ດີທີ່ສຸດເນາະ. ຕົວນີ້ສຳຄັນຫຼາຍເດີເນາະ. ຖ້າວ່າເຮົາບໍ່ຈົດນີ້ ເຮົາບໍ່ຮູ້ເລີຍເດ້ວ່າ ເຕັກນິກນີ້ນີ້ມີໂອກາດສ້າງກຳໄລເຮົາໄດ້ບໍ່ເນາະ. ແລ້ວກະຕົວນີ້ຂໍ້ມູນການເງິນເນາະ, ຂໍ້ມູນການເງິນ ຫົວຂໍ້ໃນການບັນທຶກ ກຳໄລເທົ່າໃດ ຂາດທຶນເທົ່າໃດ ເປັນຕົວເລກເນາະ, ເປີເຊັນກະຈັກເປີເຊັນເນາະ, ການບໍລິຫານເງິນຕົວຈິງ ອັນນີ້ກໍຕ້ອງໄດ້ຈົດເນາະ. ເຮົາຈະໄດ້ຮູ້ເນາະ ການຕິດຕາມການເຕີບໂຕເນາະ ແລ້ວກະການຄຸ້ມຄອງຄວາມສ່ຽງ ທຸກຄົນເນາະ, ສິ່ງທີ່ເຮົາຈະໄດ້ຮັບເນາະ ຖ້າວ່າເຮົາເຮັດແບບນີ້ເນາະ. ບາດນີ້ຫົວຂໍ້ບັນທຶກ ທຸກຄົນເນາະ, ສະພາບຈິດໃຈເນາະ, ສະພາວະຈິດໃຈ ຕ້ອງໄດ້ບັນທຶກເດີ ຕົວນີ້ກໍເດີເນາະ. ອາລົມຂະນະເທຣດເປັນແບບໃດ? ຄວາມຢ້ານເນາະ, ຄວາມກັງວົນ, ຄວາມລັງເລ, ໝັ້ນໃຈເກີນໄປເນາະ ຫຼືວ່າເທຣດສຸມເນາະ, ສຸມເທຣດຫຼືບໍ່ເນາະ, ເທຣດແບບຕາມອາລົມຫັ້ນນະ, ເຮົາກໍຕ້ອງໄດ້ຈົດເດີ ຕົວນີ້ເດີ. ມັນຊ່ວຍໃຫ້ເຫັນຮູບແບບພຶດຕິກຳຂອງອາລົມທີ່ເຮັດໃຫ້ພອດເສຍເນາະ. ບາງຄົນຖາມ ໂອ້ ພອດແມ່ນຫຍັງ? ພອດກໍຄືກະເປົາເດີທຸກຄົນເດີເນາະ, ເງິນໃນກະເປົາເນາະ. ບາດນີ້ທຸກຄົນເນາະ ເປັນໜ້າສຸດທ້າຍເນາະ, ຄຳໝັ້ນສັນຍາຮ່ວມກັນຂອງທີມງານເນາະ. ພວກເຮົາຈະບໍ່ເທຣດຕາມອາລົມ, ຮັກສາວິໄນ, ບໍລິຫານຄວາມສ່ຽງຢ່າງເຄັ່ງຄັດ ແລະ ເຕີບໂຕຢ່າງຍືນຍົງຮ່ວມກັນເນາະ. ໂຕນີ້ທຸກຄົນເນາະ Pro Trader Academy ເບິດແລ້ວທຸກຄົນເນາະ, ທີ່ຂ້ອຍເວົ້າມາ 20 ໜ້ານີ້ເບິດແລ້ວເນາະ. ໂຕນີ້ແຫຼະສຳຄັນເດີທຸກຄົນເດີເນາະ, ທຸກຄົນຕ້ອງມີຄວາມໝັ້ນສັນຍາໃຫ້ກັບຕົນເອງ. ເຮົາຕ້ອງໄດ້ມີຄຳເວົ້າສັນຍາກັບຕົນເອງເນາະ, ຢ່າຜິດສັນຍາກັບຕົນເອງເດັດຂາດເນາະ. ໂອເຄທຸກຄົນເນາະ, ເວລາຍັງເຫຼືອປະມານ 9 ນາທີເນາະ, ຂ້ອຍຈົ່ງໄວ້ໃຫ້ທຸກຄົນຖາມ. ມີຫຍັງຢາກຖາມ ຖາມໄດ້ເດີທຸກຄົນເດີເນາະ. ສຳລັບມື້ນີ້ ບໍ່ແມ່ນຫຼັບກັນເບິດແລ້ວບໍ່ເນາະ? ຂ້ອຍເວົ້າຈົນເພີນ ເວົ້າຄົນດຽວ. ບໍ່ຫຼັບ ບໍ່ຫຼັບອາຈານ. ໂອເຄ ພໍເຫັນພາບ ພໍເຂົ້າໃຈຢູ່ບໍ່ທຸກຄົນ ທີ່ຂ້ອຍໄດ້ຂຶ້ນມາແຊໃຫ້ມື້ນີ້ນີ້ ພໍເຫັນພາບຢູ່ບໍ່? ເຂົ້າໃຈຢູ່ອາຈານ. ຫຼືວ່າແບບອາດຈະ ບາງຄົນອາດຈະຖືກກັບທີ່ຂ້ອຍເວົ້າກໍມີເນາະ, ເທຣດເສຍອາລົມ ເປັນແບບນັ້ນແບບນີ້ເນາະ. ເປັນຈັ່ງໃດ? ໂອເຄ ອາຈານ ຖ້າມີຄວາມລັງເລ ສຳລັບມືໃໝ່ແກ້ແນວໃດເນາະ? ຄວາມລັງເລເກີດຈາກຄວາມບໍ່ໝັ້ນໃຈໃນການເຂົ້າອໍເດີເນາະ. ໂຕນີ້ນີ້ຕ້ອງໄດ້ຝຶກຝົນ ຝຶກເທຣດເງິນເດໂມເປັນປະຈຳເນາະ. ສຳຄັນເດ້. ຖ້າເຮົາບໍ່ຝຶກນີ້ ແນ່ນອນເຮົາລັງເລເນາະ. ບາງຊ່ວງເນາະທຸກຄົນເນາະ ເຮົາຫ່າງຫາຍໄປເຫິງ ແລ້ວເຮົາກັບມາເທຣດອີກ ຄວາມໝັ້ນໃຈເຮົາຫຼຸດລົງເລີຍໃດ໋ເນາະ. ຕື່ນເຕັ້ນກະຫຼາຍເນາະ ຄວາມຕື່ນເຕັ້ນກະຫຼາຍເນາະ. ຖ້າງານນີ້ຕ້ອງຝຶກເປັນປະຈຳເນາະ. ຂ້ອຍຍົກຕົວຢ່າງໃສ່ເຮົາເປັນນັກກິລາເນາະ ຖ້າເຮົາຂາດຊ້ອມເນາະ ຂາດຊ້ອມໄປລະຊິກັບມາໃຫ້ຄືເກົ່ານີ້ ໂອ້ໂຫ ເປັນໄປໄດ້ຍາກເນາະ. ເຮົາຂາດໄປເດືອນໜຶ່ງສອງເດືອນລະຊິກັບມາແບບຊິໃຫ້ເກັ່ງຄືເກົ່ານີ້ ໂອ້ ມັນເປັນໄປໄດ້ຍາກທຸກຄົນ. ຖ້າງານການຝຶກຝົນເນາະ ການເທຣດຄືກັນເນາະ ເຮົາຕ້ອງໄດ້ຝຶກທຸກມື້ທຸກມື້ເນາະ ຝຶກເທຣດເງິນເດໂມນີ້ລະ. ມັນໝົດກະມີທີມງານແຊັດມາຖາມຂ້ອຍ ຖ້າເງິນເດໂມໝົດນີ້ ເຮົາຕ້ອງໄດ້ເຕີມເຂົ້າໄປໃໝ່ບໍ່ເນາະ? ຂ້ອຍກໍຍັງບໍ່ທັນໄດ້ຕອບເນາະ. ບໍ່ໄດ້ເຕີມທຸກຄົນເນາະ ເງິນເດໂມ ເງິນທົດລອງເນາະ ເຮົາເອົາອອກມາໄດ້ເນາະ ເຮົາລີມາໄດ້ເນາະ ຝຶກເທຣດເປັນປະຈຳເນາະ. ຖ້າຢາກມີຄວາມໝັ້ນໃຈ ຕ້ອງຝຶກ ຕ້ອງຂະຫຍັນ ຕ້ອງດຸ ວ່າຊັ້ນຊະ. ຄົນດຸນີ້ມັນຊິເກັ່ງ ມັນຈະຫາເງິນໄດ້. ຖ້າເຂົ້າມາເທຣດລະຂີ້ຄ້ານ ໂອ້ ບໍ່ຝຶກຝົນ ບໍ່ຮຽນຮູ້ຫຍັງເລີຍ ເຈົ້າກຽມເສຍເງິນໂລດ ຖ້າເຮັດແບບນັ້ນເນາະ. ໂອເຄເນາະ ມີຫຍັງອີກບໍ່? ອາຈານ ມື້ອື່ນຂຶ້ນມີດຕິ້ງຈັກໂມງອາຈານ? ມື້ອື່ນເນາະ ມື້ອື່ນເປັນມື້ວັນຈັນເນາະ. ປະມານ ດຽວເບິ່ງກ່ອນເດີທຸກຄົນເດີເນາະ ຕອນເຊົ້າຂ້ອຍມີວຽກຢູ່ເນາະ. ປະມານຮອບແລງ ບໍ່ຊັ້ນກໍຮອບເດິກເນາະ. ປະມານຮອບເດິກຊັ້ນເນາະ. ດຽວ ໂອເຄ ດຽວຂ້ອຍຈະແຈ້ງລົງໄປເນາະ. ຂ້ອຍຈະແຈ້ງລົງໄປໃນກຸ່ມ ແລ້ວກະຊິເອົາລົງສະຕໍຣີເນາະ. ໂມງນີ້ເຂົ້າມາຮ່ວມສຶກສານຳກັນໄດ້ເນາະ. ທຸກໆເທື່ອທີ່ກົດເຂົ້າອໍເດີ ດຽວຂ້ອຍອ່ານຄອມເມັນກ່ອນ. ທຸກໆເທື່ອທີ່ກົດເຂົ້າອໍເດີ ໃຈເຕັ້ນຕຶກໆ ມີວິທີແກ້ຄວາມຕື່ນເຕັ້ນບໍ່ຈານ? ໂຕນີ້ຄືກັນເນາະ ຄືເກົ່າເລີຍ. ຄວາມຕື່ນເຕັ້ນເນາະ ໜຶ່ງ ເກີດຈາກເຮົາເຂົ້າອໍເດີໃຫຍ່ເກີນໄປ ທີ່ຈຳນວນທີ່ເຮົາແບບກ້າໄດ້ກ້າເສຍຫັ້ນນະເນາະ. ຖ້າເຮົາກ້າໄດ້ກ້າເສຍ ເຮົາຊິບໍ່ຕື່ນເຕັ້ນອີ່ຫຍັງຂະໜາດນັ້ນເນາະ. ຖ້າງານນີ້ໄປໄມ້ລະ 1 ຫຼຽນນີ້ຊິວໆເລີຍເນາະ. ເຮົາບໍ່ຈຳເປັນຕ້ອງໄປໄມ້ໃຫຍ່ຫຼາຍ ແລ້ວກະເທຣດເປັນປະຈຳເນາະ ຝຶກເດໂມເປັນປະຈຳເນາະ. ຫຼຸດຜ່ອນຄວາມຕື່ນເຕັ້ນໄດ້. 100 ໄມ້ ກົດເຂົ້າອອກໄປເນາະ ເຮົາກົດອອກໄປ. ຄືເທັກນິກນີ້ນະເນາະ ເທັກນິກນີ້ນີ້ ເຮົາໄປ 100 ໄມ້ນີ້ ເຮົາໄປເລື້ອຍໆ ໄປເລື້ອຍໆ ໄປເລື້ອຍໆ ຍ້ອນເທັກນິກນີ້ນີ້ ເຮົາຈະໝັ້ນໃຈແລ້ວເນາະ ຄວາມຕື່ນເຕັ້ນເຮົາຈະຫຼຸດລົງເນາະ ແລ້ວກະບໍ່ເຂົ້າຕະຫຼາດໄດ້ສອງມື້ ແລ້ວຄ່ອຍເທຣດເສຍ. ສຶກສາໄປກ່ອນເນາະ ເຂົ້າບໍ່ໄດ້ເນາະ ແຕ່ວ່າເຮົາກະເທຣດເງິນທົດລອງເອົາເນາະ ເງິນເດໂມເອົາ ເຂົ້າໄດ້ເນາະ ບໍ່ໝາຍຄວາມວ່າ ໂອ້ຍ ເສຍໃຈ ບໍ່ຢາກເຂົ້າເບິ່ງເນາະ. ອ້າວ ເຮັດຈັ່ງໃດເຮົາຊິເກັ່ງຂຶ້ນລະບາດນີ້ເນາະ? ຫຼັກໆເນາະ ເຮົາເສຍແລ້ວໃຫ້ເກັບກຳຂໍ້ມູນ ຄືທີ່ຂ້ອຍເວົ້າເນາະ ເສຍຍ້ອນຫຍັງ ອາລົມເປັນແບບໃດ ໃຊ້ເທັກນິກໃດຄືເສຍ ເສຍຍ້ອນກາບໂຕໃດ ເວລາໃດ ໂມງໃດ ຈັກວິ ຈົດອອກມາເລີຍເນາະ ຕິດໄວ້ຢູ່ຝານະ ມື້ໜ້າລະກະຊິເຂົ້າໄປເທຣດລະກະເບິ່ງອີກ ແບບນີ້ລະຂ້ອຍເທຣດເສຍ ຂ້ອຍຊິບໍ່ເຮັດແບບເກົ່າເນາະ. ບາງຄົນນີ້ ໂອ້ຍ all in all in ລະມີແຕ່ເສຍກັບເສຍ ທຸກຄົນກະຂຽນໂຕໜັງສືໃຫຍ່ໆເນາະ ໃສ່ JAC ຕິດໄວ້ຢູ່ຝາເນາະ ຈົນເຕັມເລີຍເນາະ ເອົາໄວ້ເຕືອນຕົວເອງເດ້ແມ່ນບໍ່? ເດໂມເທຣດຈັ່ງໃດກະວິນ ເທຣດເງິນແທ້ເສຍຢ່າງດຽວ. ອາຈານ ຢາກຮູ້ວ່າ ກວ່າອາຈານຈະປັນພອດມາຮອດນີ້ ອາຈານເຕີມເທົ່າໃດ? ສຳລັບໂຕນີ້ທຸກຄົນເນາະ ຫຼັກໆແລ້ວນີ້ ຂ້ອຍນີ້ຖອນອອກໄປນຳເນາະ ຖອນອອກໄປນຳເນາະ. ຊ່ວງແລກໆເນາະ ການທີ່ວ່າຈະປັນພອດມາຂະໜາດນີ້ ຂ້ອຍຂະຫຍັບຂຶ້ນເນາະ ຄືທີ່ຂ້ອຍເວົ້າ ຕອນແລກໆຂ້ອຍເຂົ້າມານີ້ ຕົ້ນທຶນ 5 ຫຼຽນເນາະ ຕົ້ນທຶນ 5 ຫຼຽນຂ້ອຍໄປບໍ່ລອດເນາະ ຂະຫຍັບຂຶ້ນມາເປັນ 26 ຫຼຽນ ຄູນເງິນໄດ້ສີ່ໄມ້ເນາະ ແລ້ວກະເລີ່ມເນາະ ຫຼັງຈາກທີ່ເທຣດ 26 ຫຼຽນ ກະມີໄດ້ມີເສຍປະປົນກັນໄປເນາະ ຫຼັງຈາກນັ້ນກະເລີ່ມຫຍັບຂຶ້ນມາ ເອົາຕົ້ນທຶນ 100 ເນາະ ເອົາ 100 ໄດ້ກະໂອເຄ ເລີ່ມມີກຳໄລມາລະ ກະບໍ່ໄດ້ໝາຍຄວາມວ່າຊິມີກຳໄລຕະຫຼອດເດ້ 100 ນີ້ ໄດ້ກຳໄລໄປ ໄດ້ໄປ ໄດ້ໄປ ແລ້ວກະເສຍຕິດລົບ ແລ້ວກະເອົາເຂົ້າໄປໃໝ່ເນາະ 100 200 ຂະຫຍັບຂຶ້ນມາເດ້ບາດນີ້ ເລີ່ມປີກກ້າຂາແຂງເນາະ ເລີ່ມເກັ່ງ ແລ້ວກະເລີ່ມຂະຫຍັບເນາະ ຈາກ 100 ເປັນ 200 300 ຂຶ້ນມາເນາະ ອາໄສປະສົບການຫຼາຍປີເນາະ. ຫຼັງຈາກໄດ້ ບາງເທື່ອເຮົາກະຖອນອອກໝົດເລີຍ ເຮົາກະເອົາເຂົ້າໄປໃໝ່ເນາະ ເພື່ອໄດ້ກຳໄລເນາະ ຈາກຕົ້ນທຶນ 100 200 ເຮົາໄດ້ກຳໄລຫຼາຍ ເຮົາກະຖອນອອກ ແລ້ວກະເອົາເຂົ້າໄປໃໝ່ເນາະ ເທຣດເອົາເຂົ້າໄປໃໝ່ເນາະ ມັນຈະເປັນແບບນີ້ເນາະ ມັນບໍ່ສະເໝີວ່າເຮົາເທື່ອດຽວເນາະ ເຮົາເຕີມເຂົ້າໄປເທື່ອດຽວແລ້ວຊິມີກຳໄລເລີຍບໍ່ເນາະ. ຫຼັກໆເຮົາຕ້ອງຖອນອອກນຳເດີທຸກຄົນເດີເນາະ ຖ້າວ່າເຮົາບໍ່ຖອນນີ້ ຄັນມື້ໃດທີ່ເຮົາຫັກຫ້າມໃຈຕົວເອງບໍ່ໄດ້ເນາະ ພອດມັນຈະແຕກໄປເບິດເລີຍເນາະ ພອດມັນຈະແຕກໄປເບິດເລີຍ. ຖ້າງານເຮົາຖອນອອກມາໄວ້ ເອົາເງິນເຂົ້າບັນຊີ ເຮົາກະໄປຊື້ຫຼຽນຢູ່ Binance ເຮົາກະຝາກເຂົ້າມາໃໝ່ ຊື້ຢູ່ Binance ເຮົາກະຝາກເຂົ້າມາໃໝ່ເນາະ. ບາງເທື່ອມັນກະ ຫຼຽນລາຄາມັນກະຂຶ້ນໆລົງໆເນາະ ໂຕນີ້ກະສຳຄັນທຸກຄົນເນາະ. ເງິນເດໂມເທຣດຈັ່ງໃດກະວິນ ເງິນແທ້ເທຣດຈັ່ງໃດກະເສຍ ມັນຕ່າງກັນໃດ໋ທຸກຄົນເນາະ. ເງິນເດໂມ ຖ້າໃຫ້ປຽບທຽບແທ້ໆເດີທຸກຄົນເດີ ທຸກຄົນລອງແຄປເອົາຮູບເລີຍ ເງິນເດໂມກັບເງິນຈິງນີ້ ເຮົາເທຣດນີ້ກາບອັນດຽວກັນບໍ່? ແທ່ງທຽນມັນຄືກັນບໍ່? ມັນເປັນແນວໂນ້ມຄືກັນແທ້ບໍ່ເນາະ? ແລະອາລົມຂອງເຮົາຕອນເທຣດເງິນເດໂມກັບເງິນຈິງມັນຄືກັນບໍ່ເນາະ? ມັນຄ່ອນຂ້າງທີ່ຈະແຕກຕ່າງກັນລິບລັບເລີຍເນາະ. ບາງເທື່ອເຮົາເທຣດເດໂມຕອນຕະຫຼາດງາມ ເຮົາກະວິນ ເຮົາກະມີກຳໄລແມ່ນບໍ່? ບັດບາງເທື່ອຕອນທີ່ເຮົາເທຣດເງິນຈິງລະ ຕະຫຼາດ ໂອ້ໂຫ ດີດປານກົບເນາະ ສະວິງຂຶ້ນສະວິງລົງ ມັນກະເສຍແຫຼະແບບນັ້ນເນາະທຸກຄົນເນາະ. ທາງນີ້ກະເລື່ອງອາລົມຄວາມຮູ້ສຶກຂອງເຮົາເນາະ ເຮົາຕື່ນເຕັ້ນໄດ໋ເງິນຈິງນີ້ເນາະ ເຮົາຢ້ານເສຍເດ້. ເງິນເດໂມນີ້ຊິວໆເລີຍເນາະ ເທຣດຈັ່ງໃດກະຢ່າມັນ ເຜີໆນີ້ເທຣດແບບບໍ່ເບິ່ງກາບກະຍັງວິນຫັ້ນນະເນາະ. ໂຕນີ້ແຫຼະສຳຄັນທຸກຄົນເນາະ. ຖ້າຊ່ວງໃດທີ່ສະໝອງເຮົາປອດໂປ່ງ ອາລົມເຮົາຜ່ອນຄາຍເນາະ ເຮົາຈະວິເຄາະກາບໄດ້ດີເນາະ. ຖ້າຊ່ວງໃດທີ່ເຮົາມີຄວາມກົດດັນ ຊ່ວງນັ້ນລະເຮົາຈະເສຍເງິນທຸກຄົນເນາະ. ຖ້າຊ່ວງໃດທີ່ເຮົາມີຄວາມກົດດັນ ຊ່ວງນັ້ນເຮົາຈະເສຍເງິນເນາະ. ໂຕນີ້ແຫຼະສຳຄັນຫຼາຍທຸກຄົນເນາະ. ໂອເຄທຸກຄົນເນາະ ຍັງເຫຼືອອີກ 2 ນາທີ ມີໃຜຢາກຖາມອີ່ຫຍັງອີກບໍ່? ເປີດໄມຖາມໄດ້ທຸກຄົນເນາະ. ອາຈານເຮັດແນວໃດຈຶ່ງຈະໃຈເຢັນເວລາອອກອໍເດີ? ເຮັດຈັ່ງໃດຈັ່ງຊິໃຈເຢັນຕອນເຂົ້າອໍເດີ? ໂຕນີ້ນີ້ສະພາບແວດລ້ອມເນາະ ແອຕ້ອງເຢັນ ກະບໍ່ເຖິງຂະໜາດນັ້ນທຸກຄົນເນາະ. ສະພາບແວດລ້ອມຂອງເຮົາກະສຳຄັນເນາະ ກະເຮົາມີສຽງລົບກວນບໍ່? ອິນເຕີເນັດເປັນຈັ່ງໃດ? ໂອເຄບໍ່ເນາະ? ແລ້ວກະເຮົາບໍ່ໄດ້ຜິດກັບໃຜມາບໍ່ເນາະ? ຫຼືວ່າແບບກຳລັງຜິດກັບແຟນບໍ່ເນາະ? ຫົວຮ້ອນຢູ່ ຊິເຂົ້າໄປເທຣດບໍ່ໄດ້ເດ້ເນາະ. ເຮົາກະຟັງເພງຜ່ອນຄາຍເນາະ ອອກກຳລັງກາຍເນາະ ໃຫ້ສະໝອງມັນປອດໂປ່ງ ນອນໃຫ້ພຽງພໍ. ໂຕນີ້ກະມີສ່ວນເດ້ທຸກຄົນເນາະ ມີສ່ວນເດ້. ຖ້າ ຖ້າຊັ້ນແລ້ວກະ ຟັງເພງບໍ ຟັງພອດແຄສ ຟັງຄວາມຮູ້ເນາະ ໃຫ້ຕົວເອງມີອາລົມຜ່ອນຄາຍ. ອາຈານ ຖ້າເອົາເງິນເຢັນມາເທຣດນີ້ບໍ່ເປັນຫຍັງເນາະອາຈານ ບາງຄົນ. ແມ່ນ ໂຕນີ້ກໍສຳຄັນຫຼາຍ ໂຕນີ້ກໍມີສ່ວນເນາະ ເງິນເຢັນນີ້ສຳຄັນຫຼາຍ. ຖ້າເງິນທີ່ເຮົາແບບ ເຮົາກ້າເສຍນີ້ ໃຈມັນກໍໄດ້ແດ່ເນາະ ອາລົມຄວາມຮູ້ສຶກມັນກໍບໍ່ໄດ້ກົດດັນອີ່ຫຍັງຂະໜາດນັ້ນເນາະ ອາລົມເຮົາກໍບໍ່ໄດ້ຮ້ອນຂະໜາດນັ້ນເນາະ. ຖ້າທຸກຄົນເອົາເງິນທັງໝົດທີ່ທຸກຄົນມີເອົາມາ all in ມາເທຣດຢ່າງດຽວນີ້ ຫ້ວຍ ບອກເລີຍເນາະ ມັນຕ່າງເລີຍແຫຼະເນາະ. ຖ້າເສຍໄປແຮງໜັກເນາະ ຜົນກະທົບ ໂອ້ ຄວາມເສຍຫາຍຫຼາຍທຸກຄົນເນາະ. ຖ້າຊັ້ນເປັນຫຍັງເນາະ ຂ້ອຍຄືແນະນຳໃຫ້ທຸກຄົນເອົາເງິນເຢັນມາເທຣດເນາະ ບໍ່ແມ່ນເງິນໄປຊື້ແຊ່ຕູ້ເຢັນເດ້ເນາະ. ເງິນໃນເດືອນໜຶ່ງ ເຮົາຫາມາໄດ້ ເຮົາແບ່ງອອກມາຈັກ 5% 10% ເນາະ ເອົາມາເທຣດ ເອົາມາລົງທຶນ. ເຮົາກໍແບ່ງ 50% ເອົາໄວ້ເປັນຊື້ເຂົ້າກິນບໍ ຊື້ນ້ຳຊື້ໃນເນາະ ຄ່າຢູ່ຄ່າກິນ ອັນນີ້ເປັນເງິນຈຳເປັນຂອງເຮົາເນາະ. ແລ້ວກໍເງິນເກັບອອມ ເອົາແບ່ງຈັກ 20% ເນາະ ແລ້ວກໍເງິນແບບຟຸມເຟືອຍແດ່ເນາະ ເອົາຈັກ 10% ຂອງເງິນເດືອນຂອງເຮົາເນາະ ແລ້ວກໍແບ່ງຈັກ 5% 10% ມາເທຣດມາລົງທຶນເນາະ. ເອົາແບບນັ້ນເດີທຸກຄົນເດີເນາະ. ຖ້າອາຈານມີງົບ ຫຍັງກໍ ດຽວອ່ານກ່ອນ. ຖ້າອາຈານເປັນມືໃໝ່ ມີງົບ 5 ຫາ 7 ອາຈານແນະນຳແນວທາງແດ່ວ່າຈະເທຣດແບບໃດໃຫ້ຂ້ອຍໄດ້ກຳໄລ. ຖ້າງົບໜ້ອຍ 5 ຫາ 7 ຫຼຽນເນາະ ໂອ້ ອັນນີ້ກໍຍາກເດ້ທຸກຄົນເນາະ. ຫຼັກໆແມ່ນແນະນຳໃຫ້ເດີນເງິນໄມ້ນ້ອຍໆເນາະ ໄປໄມ້ລະ 1 ຫຼຽນເອົາເນາະ ໜຶ່ງຈຸດປາຍ 2 ຫຼຽນ ແລ້ວກະລໍຖ້າອອກແຕ່ອໍເດີທີ່ເຮົາໝັ້ນໃຈເນາະ. ອໍເດີໝັ້ນໃຈເກີດຈາກການທີ່ເຮົາສຶກສາ ເຮົາຝຶກຝົນມາເນາະ. ອໍເດີນີ້ນີ້ ໂອ້ຍ ອັດຕາຊະນະສູງເດ້ ເທຣດເຂົ້າເທື່ອໃດກະວິນຫຼາຍກວ່າເສຍເນາະ ເຮົາກໍເລີ່ມໝັ້ນໃຈໃນອໍເດີນີ້ເນາະ. ຖ້າຊັ້ນກະຄ່ອຍໆເທຣດເກັບເອົາເນາະ ຕ້ອງໃຈເຢັນໆ ຄືເວົ້າເນາະ. ຕະຫຼາດເປັນຕາເທຣດ ເຮົາກໍຈັ່ງເທຣດ ຕະຫຼາດງາມຈັ່ງເທຣດ. ງົບ 20 ຫຼຽນນີ້ຄວນເກັບຈັກຫຼຽນອາຈານ ເດືອນ? ງົບເທົ່າໃດເກາະ? ງົບ 20 ຫຼຽນ. 20 ຫຼຽນເນາະ 10% ຕໍ່ມື້. ນັກເທຣດມືໂປນີ້ເທຣດເກັບເອົາມື້ລະ 5 ຫາ 10% ຕໍ່ມື້ເນາະ ເອົາມື້ລະ 1 ຫາ 2 ຫຼຽນຕໍ່ມື້. ໃນເດືອນໜຶ່ງເນາະ 30 ມື້ 2 ຫຼຽນກໍ 60 ຫຼຽນຕໍ່ເດືອນ. ຫຼັງຈາກທີ່ເຮົາໄດ້ຫຼາຍຂຶ້ນມາເນາະ ຫຍັບພອດມາເປັນເນາະ 5 ຫຼຽນບາດນີ້ 5 ຫຼຽນຕໍ່ມື້. ຖ້າ 5 ຫຼຽນຕໍ່ມື້ນະທຸກຄົນເນາະ ຖ້າທຸກຄົນເທຣດໄປຮອດ 30 ມື້ເນາະ ເຮົາຈະໄດ້ 150 ຫຼຽນ. ອັນນີ້ໃຫ້ເຫັນພາບຕົວຈິງເລີຍເນາະ ມື້ລະ 5 ຫຼຽນນີ້ມີໂອກາດເປັນໄປໄດ້. ຫຼັງຈາກທີ່ເຮົາ ພອດຂອງເຮົາເນາະ ເຕີບໂຕຂຶ້ນໄປຮອດ 150 ແລ້ວ ເຮົາເອົາຕົ້ນທຶນ 100 ເນາະ ເດືອນຕໍ່ໄປເອົາ 100 ຫຼຽນມາ ແລະ 100 ບາດນີ້ເຮົາເກັບເອົາມື້ລະ 10 ຫຼຽນ ເພາະວ່າເຮົາເອົາ 10% ເດ້. ເອົາມື້ລະ 10 ຫຼຽນ 10 ຫຼຽນເນາະ. ບາດນີ້ 30 ມື້ນີ້ເຮົາໄດ້ 300 ຫຼຽນທຸກຄົນເນາະ 300 ຫຼຽນຕໍ່ເດືອນແລ້ວເດ້ບາດນີ້ໄດ໋. ເລີ່ມຫຍັບຂຶ້ນເນາະ ຫຼັງຈາກເຮົາເຮັດໄດ້ເນາະ 300 ຫຼຽນ ຫຼັງຈາກເຮົາເຮັດໄດ້ 300 ຫຼຽນເນາະ ບາດນີ້ນີ້ເດືອນຕໍ່ໄປເນາະ ເຮົາເອົາຕົ້ນທຶນ 200 ເກັບມື້ລະ 20 ຫຼຽນ ບາດນີ້ມື້ລະ 20 ຫຼຽນໄປຮອດ 30 ມື້ ເຮົາໄດ້ 600 ຫຼຽນ 600 ຫຼຽນບາດນີ້ເນາະ. ຫຼັງຈາກໄດ້ 600 ຫຼຽນ ເດືອນຕໍ່ໄປ ເຮົາເອົາ 500 ຫຼຽນມາລົງທຶນຕໍ່. ບາດນີ້ເກັບເອົາມື້ລະ 50 ຫຼຽນເນາະ 10% ຂອງຕົ້ນທຶນເນາະ. ເຮົາເທຣດໄປ 30 ມື້ 1,500 ຫຼຽນໃນ 1 ເດືອນ. ເຫັນບໍ່ທຸກຄົນເນາະ? ຈາກທີ່ເຮົາເກັບມື້ລະ 10% ນີ້ ຫຼັງຈາກທີ່ເວລາຜ່ານໄປເນາະ ເປັນເດືອນ ຈະເຫັນຜົນລັບທີ່ຫຼາຍຂຶ້ນເນາະ. ຖ້າວ່າບາດນີ້ເຮົາໄດ້ແລ້ວເນາະ 1,500 ຫຼຽນ ເຮົາເອົາ 1,000 ມາເທຣດຕໍ່ເນາະ ເກັບ 10% ຄືເກົ່າເນາະ 1,000 1,000 ນີ້ເຮົາເກັບມື້ລະ 100 ແລ້ວເດ້ບາດນີ້ນະ ມື້ລະ 100 ຫຼຽນ ຄູນໃຫ້ 30 ມື້ ເຮົາໄດ້ 3,000 ຫຼຽນ. ເຮົາໄດ້ 3,000 ຫຼຽນເນາະ. ເຫັນບໍ່? ໃນເດືອນໜຶ່ງເຮົາໄດ້ 3,000 ຫຼຽນ. ອາຈານ ເດືອນໜຶ່ງອາຈານເກັບໄດ້ຈັກຫຼຽນ? ສຳລັບຂ້ອຍເນາະ ກະປະມານນີ້ແຫຼະເນາະ ເພາະວ່າຂ້ອຍກະມີມື້ໄດ້ມື້ເສຍເດ້ ບາງເດືອນກະໄດ້ 2-3 ພັນເນາະ ມັນກະ ມັນບໍ່ສະເໝີໄປເນາະ ບາງເດືອນກະໄດ້ຫຼາຍກວ່າຫັ້ນເນາະ ເພາະວ່າຕົ້ນທຶນທີ່ເອົາມາກະ ຂ້ອຍກະບໍ່ໄດ້ເອົາເຂົ້າມາຫຼາຍອີ່ຫຍັງຂະໜາດນັ້ນເນາະ ເພາະວ່າເງິນທີ່ເຮົາຍອມຮັບຄວາມສ່ຽງໄດ້ເນາະ ຢູ່ລະຫວ່າງ 4-5 ພັນນີ້ກະໂອເຄລະເນາະ ຊິເອົາມາແບບເປັນໝື່ນ 20,000 30,000 ມັນກະ ໂອ້ ມັນກະບໍ່ໄດ້ເດ້ທຸກຄົນເນາະ ເພາະວ່າມັນກະຄວາມສ່ຽງສູງເດ້. ເຮົາກະເອົາມາຈຳນວນທີ່ເຮົາຍອມຮັບຄວາມສ່ຽງໄດ້ເນາະ ເຮົາມີເງິນເຢັນເທົ່າໃດ ເຮົາກະແບ່ງມາລົງທຶນມາເທຣດເທົ່ານີ້ຫັ້ນນະເນາະ. ສຳລັບຂ້ອຍບໍ່ສະເໝີໄປເນາະ ບາງເດືອນກະໄດ້ຢູ່ເນາະ ບາງເດືອນກະບໍ່ໄດ້ຫຼາຍ ບາງເດືອນກະຕິດລົບເນາະ ມັນກະວ່າກັນໄປທຸກຄົນເນາະ. ການເທຣດມັນກະມີໄດ້ມີເສຍຄືວ່າຫັ້ນແຫຼະເນາະ. ໂອເຄທຸກຄົນ ສຳລັບມື້ນີ້ເອົາໄວ້ປະມານນີ້ເນາະ ເວລາກະລ່ວງເລີຍມາໜ້ອຍໜຶ່ງເນາະ. ໂອເຄ ຂອບໃຈອາຈານ ໄດ້ຂໍ້ມູນຫຼາຍ. ສຳລັບມື້ນີ້ກະຫວັງວ່າທຸກຄົນຈະໄດ້ຂໍ້ມູນເລັກໆນ້ອຍໆເນາະ ໄປປັບໃຊ້ໃຫ້ກັບຕົນເອງເນາະ. ສຳຄັນຫຼາຍທຸກຄົນເນາະ ສຶກສາຫາຄວາມຮູ້ໃສ່ຕົວເອງຫຼາຍໆເນາະ ຄືເຂົາວ່າຫັ້ນແຫຼະ ລົງທຶນໃນຕົວເອງບໍ່ມີທາງຂາດທຶນເນາະ. ສຳລັບມື້ນີ້ຂອບໃຈ ໂອເຄ ຂອບໃຈຄືກັນທຸກຄົນເນາະ ຂອບໃຈທຸກຄົນທີ່ເຂົ້າມາຮ່ວມສຶກສາເນາະ. ເວລາມີມີດຕິ້ງສຶກສາໃຫ້ຮູ້ກະເຂົ້າມາຮ່ວມສຶກສາເນາະ ຈະເປັນການດີ ເພີ່ມຄວາມຮູ້ໃຫ້ກັບຕົນເອງເນາະ. ແຖມມັນເປັນຄວາມຮູ້ຟຣີໆອີກເນາະ ບໍ່ໄດ້ເສຍຄ່າໃຊ້ຈ່າຍ ເສຍຄ່າຄອດອີ່ຫຍັງເນາະ ເປັນຄວາມຮູ້ຟຣີໆໄດ໋ທຸກຄົນເນາະ. ໂອເຄ ຂອບໃຈອາຈານ. ໂອເຄ ທຸກຄົນເນາະ ເຈີກັນໃໝ່ມື້ໜ້າເນາະ. ສຳລັບມື້ນີ້ ໝານໆເດີທຸກຄົນເດີ ຫວັງວ່າທຸກຄົນຈະເທຣດຫາເງິນໄດ້ເນາະ ປະສົບຜົນສຳເລັດໃນວົງການນີ້ເນາະ. ຕັ້ງໃຈທຸກຄົນເນາະ ຕັ້ງໃຈສຶກສາເນາະ. ທຸກໆການລົງທຶນມີຄວາມສ່ຽງເນາະ ຂ້ອຍເອງກະສຶກສາຮຽນຮູ້ໄປນຳກັນເນາະ ຍັງບໍ່ທັນໄດ້ເກັ່ງຄືກັນເນາະ. ໂອເຄ ບາຍບາຍທຸກຄົນເນາະ ບາຍບາຍເດີ.